ຽມບາດນີ້. ໂອ້ ຍ້ອນແຕ່ຝົນບໍ່ຕົກເນາະ ແມ່ໃຫຍ່ພໍ່ໃຫຍ່ເນາະ. ຖ້າຝົນຕົກກໍຈັ່ງເວນອີກແລ້ວ ແລ່ນຊ້າຍແລ່ນຂວາ. ໂອ້ ນຶກເຖິງຕອນສະໄໝສ້າງວັດແລກໆ ຍາມນີ້ແຫຼະ ດ້ານຫຼັງນາຍຊ່າງເຕາະເຫຼັກປຶ້ງປັ້ງປຶ້ງປັ້ງ ດ້ານໜ້າພະກະອິຕິປິໂສພະຄະວາ ເທປອກເທປູນ. ພໍ່ອອກແມ່ອອກເຂົາກໍຍັງຖາມວ່າ ເອົ້າ ສຸເຈົ້າກໍໃຫ້ພະສວດມົນແລ້ວກ່ອນເດ້ ຈຶ່ງຕອກເຫຼັກກະປູເດ້. ຊ່າງກໍ ໂອ້ ຢາກເຂົ້າ ບັດນີ້ຟ້າວເມືອ. ຈັ່ງຊີ້ລະ ພໍ່ອອກແມ່ອອກ. ນີ້ຊິຍັງໄດ້ປູກະໂຫຼໄດ້ນີ້ນະ. ມື້ນີ້ໄປເບິ່ງແລ້ວ ນາຍຊ່າງເພິ່ນຕີ ພວກຮ້ານຕີປະເມີນລາຄາມາ ລວມໆທັງໝົດບໍລິເວນນີ້ ທັງຄ່າຊ່າງ ທັງຄ່າກະໂຫຼ ທັງຄ່າປູນ ຄ່າຊີມອກຊີມັງ ຊິປະທະ ລວມໆທັງໝົດນີ້ 1000 ກວ່າລ້ານ. ພະອາຈານກໍເລີຍ ໂອ້ ຂ້ອຍຊິບໍ່ຢ້ານແລ້ວ ດຳ 1000 ລ້ານນີ້ ເພາະວ່າເຮົາມີຕົ້ນທຶນລະລ້ານໜຶ່ງຢູ່ນີ້. ເອົ້າ ລ້ານນີ້ມັນຄິດໄດ້ໄປຫຼາຍລ້ານໄດ໋ ບໍ່ເຊື່ອຖາມພໍ່ໃຫຍ່ດຳ. ກໍເລີຍຊິ ເພາະວ່າເວົ້າຊິປູຕອນໃດກໍບໍ່ໄດ້ປູ ທີ່ບໍ່ໄດ້ປູຍ້ອນຫຍັງ? ຍ້ອນຖ້າປູ່ເວດ ຍ້ອນຖ້າເວດສຸວັນມາແລ້ວບັດນີ້ ເປັນເທບພະເຈົ້າແຫ່ງໂຊກລາບ ເພິ່ນວ່າ ຕາມຕຳລາ ກໍເລີຍວ່າ ອ້າວ ເອົາມາແລ້ວຊິໄດ້ປູແລ້ວເດ້ບັດນີ້ນະ. ຖ້າປູຕອນນັ້ນ ລົດມາຍົກກໍແຕກໝົດກະເບື້ອງເນາະ. ກໍເລີຍຊິໄດ້ປູບັດນີ້ແລ້ວ. ມື້ນີ້ໄປເບິ່ງມາລຽບຮ້ອຍລະ ຍັງເຫຼືອແຕ່ແນວດຽວບັດນີ້ນະ ສັ່ງເຂົາເຈົ້າ ສັ່ງແລ້ວກໍຕ້ອງຫາປັດຈຸປັດໄຈຕຽມ ພຸ້ນລະ ຫາເງິນປັດຈຸປັດໄຈໄດ້ພຸ້ນແລ້ວ. ຊ່ວງນີ້ກໍຫຼາຍອັນພັນຢ່າງ ຈ່າຍຄ່າສົ່ງຄ່າສ້າງ ຫຼັງຄົງຫຼັງຄາ ກະເບື້ອງ ຊີປົງຊີແພັກ ດິນຈີ່ຊີມັງ. ໂອ້ ໄດ້ສ້າງວັດເຕັມທີ່ ພໍ່ອອກແມ່ອອກກໍໄດ້ກິນໄດ້ທານ. ບາງຄົນມີ 10 ກໍທານ 10 ບາງຄົນມີຫ້າກໍທານຫ້າ ບາງຄົນບໍ່ທົ່ວບໍ່ທັນກໍຍົກໃສ່ເກົ້າເຕົ້າໃສ່ຫົວອະທິຖານ. ມື້ນີ້ກໍມີພໍ່ອອກແມ່ອອກມາກໍ ໂອ້ ຝົນຕົກ ຄະນະສາຍບຸນ ຜູ້ມີຈິດສັດທາ ໄດ້ມາວັດປ່າບຸນນະລິນ ກໍມາກໜ້າຫຼາຍຕາ ໄດ້ເດີນທາງມາ ຄະນະສາຍບຸນມາແຕ່ພຸ້ນ ປາກເຊ ເຊກອງ ສາລະວັນ ມີພໍ່ອອກໜຶ່ງ ລາວວ່າເປັນ FC ສາຍບຸນ ມາແຕ່ອາເມລິກາ ບອກວ່າຕິດຕາມເຟສບຸກອາຈານຕະຫຼອດ ມາຮອດກາບແລ້ວກາບອີກ. ໂອ້ ພະອາຈານພູມໃຈ ສາຍບຸນຈາກອາເມລິກາ ຈາກທາງໄກ ຝຣັ່ງ ອັງກິດ ຢູ່ຕ່າງປະເທດ ໄດ້ມາເຫັນກໍ ໂອ້ ພູມອົກພູມໃຈໃດ໋ ເພາະວ່າເຂົາເຈົ້າໄດ້ຕິດຕາມດົນ. ມື້ນີ້ໂຍມແມ່ມຸກດາພ້ອມກັບແມ່ໃຫຍ່ເພິ່ນມາຖວາຍຮ່ວມສ້າງສາລາ. ພໍ່ອອກແມ່ອອກ ຜູ້ມີຈິດສັດທາໄດ້ເດີນທາງມາຮອດ ໂອ້ ມາຮອດຈອດເຖິງນະ ມາຮອດຈອດເຖິງກໍອະນຸໂມທະນາບຸນນຳ. ມື້ນີ້ທັກທາຍສາຍບຸນ ສາຍຍາຕິທຳທາງເຟສບຸກກ່ອນ ຕິດຕາມເຟສບຸກ ລົງ ມື້ວານນີ້ລົງຄລິບວິດີໂອຄລິບໜຶ່ງ ແມ່ອອກເອີຍ ລົງຄລິບດຽວນະ ຄົນກົດໄລເກືອບຈະ 300,000 ຄົນກົດໄລລະ ສະເພາະຄົນກົດໄລນະ ຄົນເບິ່ງນີ້ 7 ລ້ານວິວ ພາຍໃນມື້ດຽວ. ຄົນກົດຕິດຕາມເພີ່ມປືດເປັນ 30,000 ມື້ດຽວ ປະໂທ ໄວຂະໜາດເຈົ້າວ່າ. ຄົນຄອມເມັນສາທຸປະມານຫຼາຍພັນ. ມີແຕ່ຄົນສາທຸ ສາທຸ ສາທຸ ບາງຄົນກໍຍົກມືສາທຸ. ນີ້ລະພະອາຈານວ່າເຮັດດີທຳດີ ເທດສະໜາສັ່ງສອນ ເປັນພະເປັນເຈົ້ານີ້ ມີແຕ່ເທດສັ່ງສອນໄດ໋. ເອົາ ບັດນີ້ວາງໂທລະສັບໄດ໋ ແມ່ໃຫຍ່ດອນເອີຍ. ໂອ້ ເພາະວ່າເລື່ອງໃຫ້ເຮົາ ເອົາ ບັດນີ້ຕັ້ງໃຈໄດ໋ ປິດສຽງໄດ໋ ໂທລະສັບນະ. ປິດໄດ໋ ແມ່ໃຫຍ່ດອນເອີຍ. ເພາະວ່າຜູ້ເຂົາວ່າຕັ້ງໃຈຟັງໄດ໋. ບໍ່ຊັ້ນລະເຂົ້າໄປໄລຟ໌ສົດຢູ່ຫ້ອງຜູ້ດຽວລຽບຮ້ອຍເນາະ ພໍ່ໃຫຍ່ດຳເນາະ. ພໍ່ໃຫຍ່ດຳນຳສວດອິຕິປິໂສສາມຈົບແລ້ວກໍເມືອ. ເພາະວ່າເວລາມັນໜ້ອຍຄູ່ມື້ນີ້. ທີ່ບອກວ່າເວລາໜ້ອຍກໍຄືພະອາຈານເວົ້າຫັ້ນລະ. ມື້ກ່ອນນັ້ນຍັງໄປມອບເງິນຊ່ວຍເຫຼືອມະເຮັງຢູ່. ມື້ກ່ອນນັ້ນຍັງໄປຊ່ວຍເຫຼືອຜູ້ເປັນມະເຮັງໄລຍະສຸດທ້າຍ ແມ່ຕູ້ຢູ່ຂ້າງວັດນີ້ແຫຼະ. ພໍໄປມອບເງິນ 30 ລ້ານ ມອບປຶບ ໄດ້ປະມານ 3 ມື້ ແມ່ອອງເອີຍ ໄປແພດ. ມອບເງິນໃຫ້ປຶບ ຕາຍປັບ. ໂອ້ ເປັນຕາອີ່ດູຕົງສົງສານ. ພໍຕາຍປຶບ ພະອາຈານກໍເລີຍມີໂຄງການຊ່ວຍເຫຼືອບ້ານຫຼັງສຸດທ້າຍ ຊື່ໂຄງການ. ຜູ້ໃດຕາຍປຶບ ພະອາຈານມອບໃຫ້ເລີຍ 5 ລ້ານ. ບັດນີ້ກໍເລີຍແມ່ຕູ້ບຸນມາກໍເລີຍເສຍຊີວິດ ພະອາຈານເລີຍໄດ້ມອບໃຫ້ 5 ລ້ານ. ຖາມວ່າຜູ້ຕໍ່ໄປຜູ້ໃດຢາກໄດ້ລົງຊື່ໄວ້ເດີ. ບໍ່ມີໃຜຢາກກ້າລົງຊື່. ຜູ້ໃດກໍ ໂອ້ ຂ້ານ້ອຍບໍ່ເອົາດອກອາຈານເອີຍ. ບໍ່ມີໃຜຢາກໄດ້ ບໍ່ມີໃຜຢາກຕາຍນີ້ແຫຼະ. ຜູ້ໃດກໍບໍ່ຢາກຕາຍໄດ໋. ບັດນີ້ພະອາຈານເລີຍເຮັດຄຸນງາມຄວາມດີ ເປັນຄົນດີຂອງພໍ່ຂອງແມ່ ເປັນຄົນດີຂອງສັງຄົມ. ເພິ່ນກໍເລີຍ ໂອ້ ໄດ້ພໍ່ອອກແມ່ອອກ ພະອາຈານກໍເລີຍ ພຸ້ນລະ ດຽວຊິໄດ້ປຶກສາທາງບ້ານ ຊິໄດ້ເປີດພິທີຄັກໆ ໃຫ້ເປັນສິລິມົງຄົນກັບຄອບຄົວແມ່ອອກ ເພາະວ່າມີພະມີເຈົ້າມານຳພາສ້າງສາ ສ້າງສາພັດທະນາ. ພະອາຈານນີ້ມີໂຄງການເຮັດບ້ານຫຼັງສຸດທ້າຍ. ພໍບ້ານຫຼັງສຸດທ້າຍປຶບ ກໍມີຄູບາອາຈານຊ່ວຍ ມີອອກຕົນຍາດໂຍມຊ່ວຍ. ຫຼາຍຄົນກໍສົນໃຈ ສົນໃຈວ່າ ໂອ້ ຖ້າເຮັດຄຸນງາມຄວາມດີ ຖ້າຊ່ວຍເຫຼືອສັງຄົມແບບນີ້ ໜ້າສະໜັບສະໜູນ. ແຕ່ກໍຕ້ອງລະວັງ ແມ່ອອກ ແມ່ອອກ ພໍ່ອອກແມ່ອອກ ຍາດໂຍມເອີຍ ຄູ່ມື້ນີ້ເຮັດຫຍັງທຳຫຍັງກໍຕ້ອງມີຫຼັກຖົງຫຼັກຖານ. ເຮັດຫຍັງທຳຫຍັງກໍຕ້ອງມີລາຍລັກອັກສອນ ບໍ່ຊັ້ນນີ້ເຈັບເດ້. ພະອາຈານກໍເລີຍໄດ້ປຶກສາກັບທາງບ້ານ ປຶກສານຳທາງແນວບ້ານວ່າ ໂອ້ ດີແລ້ວ ເຮົາໄດ້ເຮັດໄດ້ສ້າງໄດ້ສາ ພັດທະນາວັດວາ ພັດທະນາຊຸມຊົນ ເປັນກຳລັງຈິດກຳລັງໃຈໃຫ້ອອກຕົນຍາດໂຍມໄທບົງໄທບ້ານ. ຍັງບອກວ່າອະນາຄົດ ອະນາຄົດຂ້າງໜ້ານີ້ຊິມີໂຄງການໄປເລື້ອຍໆ ຊ່ອຍເຫຼືອໄທບ້ານເຮົາ. ນີ້ລະ ບ້ານຊ່ວຍວັດ ວັດຊ່ວຍບ້ານ ວັດຊ່ວຍບ້ານ ບ້ານຊ່ວຍວັດ ພັດທະນາຊ່ວຍກັນ. ມື້ນີ້ຝົນຕົກ ມື້ນີ້ ພໍຝົນຕົກ ພະອາຈານນັ່ງຢູ່ນັ້ນ ພະອາຈານວ່າ ໂອ້ ຊິເຮັດຫຼັງຄາກ່ອນ ເຮັດຫຼັງຄາໃຫ້ຊຸມພໍ່ອອກແມ່ອອກ ຊຸມທີ່ເຝົ້າດອກໝອກດອກໄມ້ ເຮົາຊິເຮັດຫຼັງຄາ. ໃຈໜຶ່ງຢາກເຮັດຢູ່ທາງພຸ້ນ ດີບໍ່ວ່າແມ່ອອກ? ໃຈໜຶ່ງຢາກເຮັດທາງພຸ້ນ ໃຈໜຶ່ງຢາກເຮັດຍາວມາແຕ່ພີ້ເລີຍ 30 ແມັດ 30 ແມັດ 40 ແມັດ ເຮັດຍາວມາເລີຍ. ອາຈານໂພໄລເພິ່ນວ່າຢາກໃຫ້ເຮັດຢູ່ນີ້ໃກ້ໆນີ້ ພະອາຈານເລີຍ ຖ້າເຮັດຢູ່ນີ້ເວລາມີງານມັນຊິຍາກ. ພະອາຈານກໍເລີຍພຸ້ນລະ ໄປສຸກລີ້ຢູ່ພຸ້ນລະ ບູຊາດອກໄມ້ຫັ້ນ ຂຶ້ນມາຫາພະອາຈານຢູ່ນີ້ ຂຶ້ນມາຫາພະຢູ່ນີ້ປຶບ ເສັດຮຽບຮ້ອຍເມືອ. ຖ້າບໍ່ເມືອກໍແວະຮ້ານກາຟົງກາແຟ. ບໍ່ຊັ້ນກໍຂຶ້ນໄປນັ່ງສະມາທິພາວະນາຢູ່ຫັ້ນ ນີ້ ເຂົ້າໃນຖ້ຳນັ່ງສະມາທິ. ຍັງບອກວ່າໜ້າຈະເໝາະມຸມນັ້ນລະ ວາງແຜນວ່າຊິເຮັດຢູ່ມຸມນັ້ນ ໃຫ້ພໍ່ອອກແມ່ອອກໄດ້ຂາຍ ໄດ້ໃຫ້ບູຊາດອກໝອກດອກໄມ້. ບູຊາດອກມົງດອກໄມ້ ດອກໄມ້ກໍຄູ່ມື້ນີ້ໄປຊື້ເຂົາກໍແພງ ແພງ ແມ່ອອກ ໂລໜຶ່ງ 60 70 ຕອງກໍແພງ ແມ່ນຫຍັງກໍໄດ້ຊື້ໝົດຄູ່ມື້ນີ້ ໂອ້ ນັບຕັ້ງແຕ່ໃບຕອງ ດອກມົງດອກໄມ້ ທຽນ ແມ່ນຫຍັງເຮົາໄດ້ຊື້ໝົດ ເອົາມາ ວັດເຮົານີ້ມາປຶບ ໃຫ້ບູຊານີ້ ບູຊາຟຣີໄດ໋ ແລ້ວແຕ່ສັດທາຜູ້ໃດຢາກໃສ່ວົງໃສ່ບາດ ປ້ອນຕອກປ້ອນຕູ້ ອອກຕົນຍາດໂຍມເຂົາເຈົ້າມາກໍ ໂອ້ ໄດ້ມີບ່ອນສວດມົນ ໄດ້ມີບ່ອນປະຕິບັດທຳ. ມື້ນີ້ຊິພາສວດມົນໄດ໋ ມື້ນີ້ນະ ນີ້ໆ ເຫັນບໍ່ ໜັງສືໃໝ່ໄດ໋ນີ້ນະ ໜັງສືມາໃໝ່ໄດ໋ ງາມບໍ່? ຢາກໄດ້ລະໄດ້ຫັ້ນນະ ຖ້າຢາກໄດ້ຊິສັ່ງແມ່ແອກັບແມ່ພອນສະຫວັນ ພໍດີວ່າແມ່ແອກັບແມ່ພອນສະຫວັນເປັນເຈົ້າພາບ ສັ່ງເຂົາເຮັດຫົວລະ 100,000 ກີບ 120,000 ແມ່ພອນສະຫວັນກັບແມ່ແອເປັນເຈົ້າພາບໃຫ້ 500 ຫົວ 500 ຫົວໄດ໋ນີ້ 50 ລ້ານ ແມ່ອອກ ເຈົ້າພາບປຶ້ມນີ້ນະ 50 ລ້ານໄດ໋ນີ້ນະ ພໍ່ໃຫຍ່ດຳເອີຍ ຜູ້ໃດຢາກໄດ້ໃຫ້ໄປສັ່ງພຸ້ນເດີ ສັ່ງເຈົ້າຂອງໂຮງພິມໂດຍຕົງເດີ. ບາງຄົນນີ້ ອາຈານ ຂ້ານ້ອຍຂໍເມືອເຮືອນໄດ້ບໍ່? ສົມມຸດວ່າມາ 500 ຄົນນີ້ໝົດໄດ໋ປຶ້ມເນາະ ພະອາຈານເຮັດມາຫຼາຍອັນ ພໍ່ອອກແມ່ອອກຂໍເມືອ ຂໍເມືອ ຂໍເມືອ ໃຄແມ້ເອົາເມືອລະສວດມົນ ເອົາເມືອລະວາງຢູ່ຫົວບ່ອນນອນເສີຍ ໃຫ້ປຶ້ມສວດມົນສູ່ຟັງ. ປຶ້ມກໍບອກວ່າ ໂອ້ຍ ຫູແນວນີ້ຂ້ອຍບໍ່ມານຳລະ ຢູ່ວັດອາຈານລິນຍັງມີອ້າຍຈົວນ້ອຍເກັບເຂົ້າເກັບອອກໃນລັງ. ກໍເລີຍບອກວ່າ ຖ້າຜູ້ໃດຢາກໄດ້ກໍຢາກຂໍກໍກໍລະນີພິເສດ ລິຂະສິດບໍ່ໃຫ້ ບໍ່ແມ່ນຂີ້ຖີ່ໃດ໋ ບໍ່ແມ່ນຂີ້ຖີ່ໃດ໋. ບາງຄົນນະ ຕ້ອງເວົ້າກ່ອນນະ ຈື່ສະກັນເດີ ອ້າຍຈົວເດີ ບອກວ່າ ໂອ້ ບໍ່ໃຫ້ແມ່ອອກເອີຍ ເພາະວ່າອີ່ຫຍັງ ເພາະວ່າເຈົ້າພາບເພິ່ນຕັ້ງໃຈຖວາຍວັດ. ຖ້າຢາກໄດ້ອີ່ຫຼີ ດຽວຊິສັ່ງເຈົ້າຂອງໂຮງພິມມາພິເສດ. ອັນນີ້ເພາະວ່າມີຊື່ເຈົ້າຂອງເຈົ້າພາບເດ້ ນີ້ ເຈົ້າພາບເພິ່ນຢູ່ດ້ານຫຼັງ ທ່ານຄຳພູ ນາງພອນສະຫວັນ ແລ້ວທ່ານໄຊຊະນະ ນາງພອນທິບ ແລ້ວກໍນາງມະນີນຸດ ແມ່ແອ ພ້ອມດ້ວຍຄອບຄົວລູກຫຼານນີ້ເປັນເຈົ້າພາບປຶ້ມນີ້ນະ. ເຮົາຕ້ອງ ອ້າຍຈົວ ເຮົາຕ້ອງຮັບຜິດຊອບແຕ່ງຕັ້ງໃຫ້ຄູບານ້ອຍກັບຈົວດຳ ຮັບຜິດຊອບ ຫ້າມເຫ່ຍ ຫ້າມຂາດ ຫ້າມຫາຍນະ ຫ້າມເຫ່ຍ ຫ້າມຂາດ ຫ້າມຫາຍ ຫ້າມຖືກນອກຖືກນຳ ຮັບຜິດຊອບ. ຮັບຜິດຊອບໄດ້ຢູ່ຕິຄູບານ້ອຍ? ເພາະວ່າອັນນີ້ນະ ເຂົາເຮັດມາດີໄດ໋ນີ້ ກັນນ້ຳພ້ອມໄດ໋ນີ້ນະ. ປຶ້ມຫົວນີ້ກັນນ້ຳ ຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ຢ່າໄປລອງເດີ ລອງນີ້ບໍ່ເຫຼືອນະ. ໄດ້ແລ້ວປຶ້ມສວດມົນ ວັດປ່າບຸນນະລິນນະ ບົດສວດມົນ. ມື້ນີ້ກໍຊິພາສວດ ມື້ນີ້ຊິພາສວດມົນແລງ ເສັດຮຽບຮ້ອຍ ພາສວດທຳມະຈັກນະ ແລ້ວກໍນັ່ງສະມາທິເດີນຈົງກົມ. ເດີນຈົງກົມກໍດຽວພະອາຈານເຮັດແລ້ວ ສາລານີ້ຊິປູງາມໆນີ້ນະ. ກຳລັງສັ່ງກະໂຫຼມາແລ້ວແມ່ອອກເອີຍ ກຳລັງສັ່ງກະໂຫຼມາ ຄືພະອາຈານວ່າຫຼາຍຮ້ອຍແກັດຢູ່ນີ້ນະ ຫຼາຍຮ້ອຍແກັດ ຫຼາຍພັນແກັດຢູ່ ເອົາມາປູງາມໆ ພໍ່ອອກແມ່ອອກມານັ່ງນີ້ ໂອ້ຍ ບັດນີ້ນະ ເກີບນີ້ບໍ່ໄດ້ໃຫ້ເອົາເຂົ້າມາລະໃດ໋ ຕູ້ດຳເອີຍ ຊິໃຫ້ເຮັດເປັນບ່ອນໄວ້ເກີບຕ່າງຫາກພິເສດນະ ໄວ້ເກີບພິເສດ ພິເສດ ເປັນຊ່ອງ ເປັນຊ່ອງ ເປັນຊ່ອງ. ພໍ່ອອກແມ່ອອກມາກໍຊິໄດ້ວາງເກີບໄວ້ຢູ່ນັ້ນ ເພາະວ່າຢູ່ລານຖ້ຳນີ້ນະ ໃຫ້ເຮັດງາມໆ ຊິໃຫ້ແມ່ຊົງແມ່ຊີຖູພື້ນງາມໆ ແມ່ອອກມາແທບຈະກາບໄດ້ສະໜິດໃຈ. ເພາະວ່າເຮົາໄປບາງບ່ອນ ມັນກາບບໍ່ໄດ້ນະ ຍ້ອນຫຍັງ? ຈັກຂີ້ດອກຂີ້ດິນ ຈັກຂີ້ນົກກັງກອກກັງແກ ອາລຸງຕຸງນັງ ກໍເລີຍບໍ່ກ້າກາບ. ແຕ່ມານີ້ຄືກາບ ເຫັນບໍ່? ເຮົາກຳລັງພັດທະນາໄປເລື້ອຍໆນີ້ ຊິໄດ້ເຮັດໃຫ້ມັນ ທາງພຸ້ນກະໄວ້ບ່ອນເດີນຈົງກົມ. ຄືພະອາຈານວ່າ ຫຼາຍຄົນຫຼາຍຄອບຄົວມາຫາພະອາຈານ ບາງຄົນກໍ ໂອ້ ມາກາບພະອາຈານລິນ ມາແລ້ວສະບາຍຈິດສະບາຍໃຈ ມາແລ້ວເພິ່ນຕ້ອນຮັບ ເພິ່ນບໍ່ຫຼີກບໍ່ຕິ. ພະອາຈານເນາະ ຄົນຜູ້ໃດມາຫາພະອາຈານ ພະອາຈານຮັບໝົດສູ່ຄູ່ສູ່ຄົນ ຮັບໝົດ ບໍ່ຫຼີກບໍ່ຕິບໍ່ຈົນ ຄົນລວຍຄົນຈົນຮັບໝົດສະເໝີພາບ. ຄົນລວຍກໍຮັບຢູ່ນັ້ນ ຄົນຈົນກໍຮັບຢູ່ນັ້ນ ຄົນຂໍຕອກຂໍທານກໍຮັບຢູ່ນັ້ນ. ແຕ່ວ່າເມື່ອກ່ອນນັ້ນມີຄອບຄົວໜຶ່ງຂີ່ຊາເລັງມາ ມາຫາພະອາຈານ ມາຂໍເຂົ້າ ມາຂໍເຂົ້າ ພະອາຈານກໍເລີຍ ໂອ້ ພໍດີລະແມ່ອອກເອີຍ ພະອາຈານກໍໄດ້ເຂົ້າສານອາຫານແຫ້ງ ກໍພໍໄດ້ຢູ່ໄດ້ກິນ ອອກຕົນຍາດໂຍມກໍພໍມາຖວາຍ. ເມື່ອກີ້ນີ້ຮັບເປົາເຂົ້າໄດ້ສອງເປົາ ເຮົາແບ່ງຄົນລະເປົາເນາະ. ລາວກໍ ໂອ້ຍ ຍົກມືຂຶ້ນສາທຸ ຂ້ານ້ອຍກະພໍໄປຈ້າງໄປບ່າຍ ຢູ່ເຮືອນກະລູກກະສົ່ງຮຽນ ແມ່ກະພິການເປັນອຳມະພຶດອຳມະພາດ ປ່ວຍຕິດຕຽງ ຂ້ານ້ອຍກະຫາເຊົ້າກິນຄ່ຳ ໄປຈ້າງໄປບ່າຍ ກະໂປະກະປ໋ອງ ອັນໃດທີ່ມັນໄດ້ງອກໄດ້ເງິນ ຂ້ານ້ອຍເຮັດໝົດ ຮັບຈົງຮັບຈ້າງ ກໍເລີຍພໍໄດ້ຢູ່ໄດ້ກິນ. ມື້ນີ້ໄດ້ຍິນແຕ່ຊື່ໄດ້ແຕ່ສຽງ ໄດ້ຍິນແຕ່ຊື່ແຕ່ສຽງໃນເຟສບຸກ ຂ້ານ້ອຍກໍເລີຍຕັ້ງໃຈມາກາບອາຈານພຸ້ນ ມາແຕ່ເມືອງສີໂຄດພຸ້ນ. ພະອາຈານກໍເລີຍວ່າ ໂອ້ ສະແດງວ່າເຫັນນຳພະອາຈານເຟສບຸກເດ້ເນາະ. ແມ່ນລະ. ໂອ້ ສະແດງວ່າຖ້າເຫັນໃນເຟສບຸກນີ້ ເຫັນບໍ່ເຂົາດ່າອາຈານ? ໂອ້ ເຫັນຄັກ ວ່າຊັ້ນ. ເພິ່ນວ່າເຫັນຮອດຄົນດ່າອາຈານ ເຫັນຮອດຄົນຊົມອາຈານ. ພະອາຈານກໍເລີຍບໍ່ແຊວລະ ບໍ່ແມ່ນຫຼົງດ່ານຳເຂົາລະບໍ່ຫັ້ນນະ? ຖ້າຫຼົງດ່ານຳເຂົານີ້ ເປົາເຂົ້ານີ້ຂໍຄືນໄດ້ວ່າ. ບໍ່ແລ້ວ ລາວວ່າ ຂ້ານ້ອຍກໍຄົນສິນຄົນທຳ ວັດກໍເຂົ້າ ເຫຼົ້າກໍກິນ ບາດກໍໃຊ້. ຟັງນະແມ່ອອກນະ ວັດກໍເຂົ້າ ເຫຼົ້າກໍກິນ ບາດກໍໃຊ້ ໄພ້ກໍຕີ ເລກກໍຊື້ ຄົບຢູ່ນັ້ນໄດ໋ນະ. ກໍເລີຍບອກວ່າ ອັນນີ້ກໍຄືກັນລະ ພໍ່ອອກແມ່ອອກເນາະ. ມື້ນີ້ກໍພິເສດເດີ ຕັ້ງໃຈສວດພິເສດເດີ ເພາະວ່າເຈົ້າພາບເຈົ້າສັດທາເພິ່ນໄດ້ຖວາຍປຶ້ມສວດມົນມາງາມໆນີ້ນະ ເນາະ. ມາທີຫຼັງບໍ່ທັນໄດ້ຕິ? ເອົ້າ ແຈກໃຫ້ເພິ່ນແດ່. ບອກລະໄດ໋ ລິຂະສິດໄດ໋ ອັນນີ້ນະ ຕິດລິຂະສິດໄດ໋ ບໍ່ໃຫ້ເອົາເມືອເຮືອນໄດ໋. 498 ຫົວ 498 ຫົວເດີແມ່ໃຫຍ່ເດີ. ພະອາຈານກໍເລີຍບອກວ່າ ມື້ເຮົາກໍຊິໄດ້ສວດມົນ ມີປຶ້ມສວດມົນແລ້ວ ຫຼືວ່າສວດມົນແປບໍ່ມື້ນີ້? ແມ່ອອກຢາກສວດມົນແປບໍ່? ເອົາໄວ້ເທື່ອໜ້າຊະເນາະ ແປເນາະ ເອົາອັນນັ້ນຊະ. ມື້ນີ້ສວດທຳມະດາແລ້ວກໍຄ່ອຍ ດຽວເຮົາຄ່ອຍແປເອົານະ. ພໍ່ອອກແມ່ອອກເພິ່ນກະທັກທາຍມາທາງເຮືອນທາງຊານ ທາງບ້ານທາງຊ່ອງ. ຕຽມພ້ອມໄດ້ບັດນີ້ ຕຽມພ້ອມເຂົ້າມາ. ໄອ້ຈົວເຮົາອົດເອົາເດີ ຜູ້ໃດຢາກເຂົ້າຫ້ອງນອກຫ້ອງນ້ຳກໍຢ່າຟ້າວເຂົ້າ ໂດຍສະເພາະຈົວຂ້າມເນາະ. ຮະ ອົດເອົາໄດ້ເອີຍ ສວດມົນໃຫ້ແລ້ວກ່ອນ. ພໍ່ອອກແມ່ອອກກໍຕັ້ງຈິດຕັ້ງໃຈສວດມົນພາວະນານຳກັນ. ຜູ້ໃດນັ່ງພື້ນບໍ່ໄດ້ກໍໃຫ້ນັ່ງຕັ່ງເດີ. ຜູ້ໃດນັ່ງພື້ນບໍ່ໄດ້ກໍໃຫ້ນັ່ງຕັ່ງ ຜູ້ໃດນັ່ງຕັ່ງບໍ່ໄດ້ກໍພຸ້ນແຫຼະ ນັ່ງຢູ່ລົດຟັງໃນໄລຟ໌ສົດກໍໄດ້. ໂອ້ ສຽງວຽງມາບໍ່ມື້ນີ້ນະ? ໂອ້ ເປັນຈັ່ງໃດເຮົາ? ໄດ້ຂ່າວວ່າເປັນຈັ່ງໃດລະ? ເລື້ອຍໆ ອາຈານ. ອ້າຍອີພີ່ນ້ອງເປັນຫຍັງລະ? ສາທຸ ສາທຸ. ເອົາຫຍັງມາຖວາຍ? ນ້ຳສົ້ມ ນ້ຳແດງ ແກ່ນຕາວອກຕາເວັນ ນ້ຳດື່ມ. ລູກສາວບໍ່ມາບໍ່ມື້ນີ້? ໂທມືເຫັນລູກສາວແລ່ນນຳກົ້ນ. ຫາເບິ່ງເດີ ບ່ອນນັ່ງເດີ ບ່ອນນັ່ງເດີ. ມື້ນີ້ກັນອອກຕົນຍາດໂຍມກັນມາ. ຢ່າລືມເດີ ມື້ວັນທີ 2 ວັນພະຫັດ ວັນທີ 2 ຊິມີອາຈານໃຫຍ່ບຸນທະວີເພິ່ນມາເທດ. ອາຈານໃຫຍ່ບຸນທະວີ ເພິ່ນຢູ່ວັດຈອມທອງເນາະ. ເພິ່ນເມດຕາມາເທດໃຫ້ໃດ໋ ພໍ່ອອກແມ່ອອກເອີຍ ບໍ່ແມ່ນງ່າຍໆໃດ໋ ຄູບາອາຈານເພິ່ນມາເທດນະ. ພຸ້ນເພິ່ນນັ່ງມາແຕ່ລົດ ມາແຕ່ເມືອງຫາດຊາຍຟອງບໍ ຢູ່ແຖວພຸ້ນ ຫາດຊາຍຟອງເນາະ ຈອມທອງພຸ້ນນະ ສວນມອນພຸ້ນນະ. ພໍ່ອອກແມ່ອອກ ຢ່າລືມຢ່າພາດໄດ໋ ມື້ວັນພະຫັດ. ຜູ້ໃດຢາກມາຟັງເທດຟັງທຳຄູບາອາຈານ ເພາະວ່າວັດປ່າບຸນນະລິດນີ້ ອາຈານໃຫຍ່ບຸນທະວີ ເພິ່ນເປັນອົງແລກທີ່ມາສ້າງ. ອາຈານໃຫຍ່ບຸນທະວີລະເພິ່ນມາສ້າງແລກໆນະ ເພິ່ນມານັ່ງສະມາທິພາວະນາກຳມະຖານຢູ່ວັດນີ້ໃດ໋ ແລ້ວກະເພິ່ນເປັນຄູບາອາຈານທີ່ຊີ້ແນະແນວທາງ ອັນໃດທີ່ບໍ່ຖືກບໍ່ຕ້ອງ ເພິ່ນກໍບອກ ເພິ່ນກໍສອນ. ນີ້ລະພະອາຈານຈະວ່າ ຖ້າມີຄູບາອາຈານບອກສອນນັ້ນນະ ໂອ້ ດີ. ບັດນີ້ເວລາທີ່ພໍ່ອອກແມ່ອອກສວດມົນພາວະນາ ເວລາສວດມົນພາວະນາ ຢ່າລືມເດີແມ່ອອກເດີ ຊ່ວງເຂົ້າພັນສາ ຜູ້ໃດຢາກມາປະຕິບັດທຳ ສວດມົນ ກໍຊິມີໃຫ້ມີບ່ອນພົງບ່ອນພັກ ຖ້າບໍ່ມີອີ່ຫຼີກໍສາລາໃຫຍ່ ສາລາໃຫຍ່ກໍນັ່ງໄດ້ຫຼາຍຄົນ ນອນໄດ້ຫຼາຍຄົນ. ຫ້ອງນອກຫ້ອງນ້ຳ ຕອນນີ້ຊ່າງສ່ວນກໍກຳລັງເຮັດ ໃກ້ຊິຈັກເປີເຊັນລະຊ່າງສ່ວນ? ໃກ້ແລ້ວເນາະ ໃກ້ແລ້ວລະໄດ໋ ຊ່າງສ່ວນເຮັດຫ້ອງນ້ຳກໍໄດ້. ຊ່າງສ່ວນເຮັດຫ້ອງນ້ຳສີ່ຫ້ອງ ເວລາມາປະຕິບັດທຳກໍໃກ້ຫ້ອງນ້ຳ ຄືພະອາຈານເວົ້າ ຫຼາຍຄົນ ຫຼາຍຄົນກໍບໍ່ມາ ບໍ່ກ້າມາວັດພະອາຈານ ເພາະວ່າຫຍັງ? ຢ້ານຜີ ເພິ່ນວ່າ. ພະອາຈານກໍເລີຍວ່າ ໂອ້ຍ ຊິຢ້ານເຮັດຫຍັງຜີ? ຢ້ານຜີຊິຢ້ານຜົວຢູ່ເຮືອນຍັງໄຄຕິ. ຢ້ານຜີຊິຢ້ານເມຍຢູ່ເຮືອນຍັງໄຄ ເພາະວ່າຜີນີ້ມັນບໍ່ໄດ້ຮ້າຍຄືຜົວ ບໍ່ໄດ້ຮ້າຍຄືເມຍໃດ໋. ມາວັດນີ້ສະບາຍໃຈແລ້ວລະແມ່ອອກເອີຍ. ມາວັດມາວານີ້ສະບາຍຈິດສະບາຍໃຈ ໄດ້ສວດມົນພາວະນາ. ມາວັດມາວານີ້ ໂອ້ ຄືພະອາຈານບອກຫັ້ນແຫຼະ ເຫັນບໍ່? ມາເບິ່ງຫຼັງຄາເຮົານີ້ງາມເນາະ. ແຕ່ເບິ່ງແມ້ ດຽວພະເຈົ້າອົງດຳຂຶ້ນໄປນັ່ງພະເວີຢູ່ນັ້ນນະ. ແໜ ນີ້ໆ ພະເຈົ້າອົງດຳນີ້ ເຮົາກໍຂຶ້ນໄປສວດຢູ່ນັ້ນໃດ໋. ຂຶ້ນນັ່ງສວດມົນພາວະນາຢູ່ນັ້ນ. ຖ້າຄົນມາຫຼາຍ ຊຸມໜຶ່ງກໍໃຫ້ນັ່ງຢູ່ທາງພີ້ນະ ຊຸມໜຶ່ງກໍໃຫ້ນັ່ງທາງພີ້ ຊຸມໜຶ່ງກໍຂຶ້ນນັ່ງທາງເທິງພະ ເພາະວ່າເຄື່ອງສຽງເຮົາຕໍ່ເຖິງ ເຮົາຕໍ່ເຖິງເສັດຮຽບຮ້ອຍ ພະອາຈານຍັງຊິໄດ້ມີໂຄງການຊື້ຈໍແບບລຸ້ນຄ້າຍໆແບບໂທລະທັດໃຫຍ່ຫັ້ນນະ ມາຕິດຕັ້ງໄວ້. ເວລາອອກຕົນຍາດໂຍມມາ ພະອາຈານກໍຊິເປີດສາຍພາບສວດມົນໃຫ້ເຫັນ. ນີ້ ມັນຕ້ອງທັນສະໄໝໄດ໋ ເພາະວ່າອີ່ຫຍັງ? ຍຸກນີ້ສະໄໝນີ້ຕ້ອງທັນສະໄໝ ບໍ່ທັນ ບໍ່ທັນເຂົາ ພໍ່ອອກແມ່ອອກ. ສາສະໜາແຕ່ສາສະໜາກໍແຂ່ງກັນເຜີຍແຜ່ ພະພຸດທະສາສະໜາກໍຕ້ອງແຂ່ງກັນເຜີຍແຜ່. ໃນສະໄໝຄັ້ງພຸດທະການກໍມີໄດ໋ ພໍ່ອອກແມ່ອອກ. ສາສະໜາກັບສາສະໜາແຂ່ງກັນນະ. ສາສະໜາກັບສາສະໜາແຂ່ງກັນມີໄດ໋ ສະໄໝຄັ້ງພຸດທະການ ຄືກັບອະນາຖະບິນດິກະເສດຖີກັບພວກນິຄົນ. ແຕ່ກ່ອນກໍຢາກໃຫ້ເສດຖີນີ້ນະໄປອຸປະຖາກ ແຕ່ພໍບັດນີ້ເສດຖີນີ້ໄປອຸປະຖາກພະພຸດທະເຈົ້າ ພວກນິຄົນຮົ່ມຟ້າ ພວກສາສະໜາອື່ນກະເສຍຜົນປະໂຫຍດ ພໍເສຍຜົນປະໂຫຍດກະໃສ່ຮ້າຍປ້າຍສີພະພຸດທະເຈົ້າເນຍ. ອັນນີ້ຄືກັນລະ ສາສະໜາຄູ່ມື້ນີ້ ໂອ້ ແຂ່ງກັນ ຜູ້ໃດສອນດີ ຜູ້ໃດ ເອົາໄວ້ງ່າຍຄືຜູ້ໃດເກັ່ງ ຖ້າພາສາບ້ານເຮົາ ຜູ້ໃດເກັ່ງ ຜູ້ໃດມີທິດສະດີ ຜູ້ໃດມີກົນລະຍຸດ ເຜີຍແຜ່ຫຼັກທຳຄຳສອນ ຄຳສັ່ງສອນຂອງສາສະດາໃຜສາສະດາມັນ. ຢ່າງສາສະໜາຄຣິດ ອິດສະລາມ ຢິວ ຫຼືວ່າຕ່າງສາສະໜາ ເຂົາກໍເຜີຍແຜ່ຫຼັກທຳຄຳສອນເຂົາເຈົ້າ. ເຮົາພະພຸດທະສາສະໜາ ເຮົາສາສະໜາພຸດ ເຮົາກໍເຜີຍແຜ່ຫຼັກທຳຄຳສອນສາສະໜາພຸດ. ແນວໃດທີ່ດຶງອອກຕົນຍາດໂຍມເຂົ້າວັດໄດ້ ແລ້ວກໍໂນ້ມນ້າວຈິດໃຈຂອງອອກຕົນຍາດໂຍມໃຫ້ມີສິນມີທຳ ກໍເຮັດ. ເພາະວ່າຄູ່ມື້ນີ້ຄົນຫ່າງໄກຈາກສິນຈາກທຳ ຄູ່ມື້ນີ້ຄົນຫ່າງໄກຈາກວັດຈາກວາ ເຫັນບໍ່? ດົນໆໄດ້ເຫັນໜ້າ ດົນໆໄດ້ເຫັນໜ້າ ດົນໆໄດ້ເຫັນຕາ. ພະອາຈານມື້ກ່ອນນັ້ນໄດ້ໄປເຫັນຊຸມໜຶ່ງເຂົາຖືສາສະໜາ ພະອາຈານກໍບໍ່ເວົ້າເຖິງເລື່ອງສາສະໜາ ໄປເຫັນ ໂອ້ ເຂົາເຂົ້າວັດຄູ່ມື້ ເຂົາເຂົ້າວັດຄູ່ມື້ໄດ໋ ເຂົາກໍໄປເຂົ້າວັດ ໄປຟັງເທດຟັງທຳເຂົາໄດ໋ ມີຜູ້ສອນໄດ໋. ເຮົານີ້ດົນໆເນາະ 15 ມື້ 15 ມື້ເຫັນມື້ໜຶ່ງ ປານນັ້ນກໍຍັງຍາກເດ້ ເພາະວ່າຫຍັງ ພາລະຫຼາຍ. ພະອາຈານກໍເລີຍວ່ານີ້ແຫຼະ ສາສະໜາແຕ່ລະສາສະໜານະ ແຂ່ງກັນຄູ່ມື້ນີ້ ແຂ່ງກັນເຜີຍແຜ່. ຖ້າຜູ້ໃດເກັ່ງ ຄູອາຈານຜູ້ນຳເກັ່ງ ກະຄົນລູກສິດລູກຫາກະຫຼາຍ. ຄືພະອາຈານນີ້ບໍ່ໄດ້ເກັ່ງ ແຕ່ເວົ້າໄດ້ຊື່ໆ. ພໍອອກ ບໍ່ອອກຫຼາຍຄົນ ປ້າ ອາຈານນີ້ ພວກຂ້ານ້ອຍກໍເຫັນແຕ່ໃນເຟສບຸກ ມາເຫັນຕົວຈິງລະ ອາຍຸເທົ່າໃດວ່າຊັ້ນ ຮອດ 50 ແລ້ວບໍ່? ພະອາຈານຄິດໃນໃຈ ໂອ້ ແມ່ໃຫຍ່ນີ້ຂ້ອຍບໍ່ຢາກເວົ້ານຳລະ ຕູ້ໃສ່ຂ້ອຍເຖົ້າໂພດ. ເອົ້າ ເຫັນຄົນມາຫາອາຈານແລ້ວເປັນໝື່ນເປັນພັນ ຂ້ອຍບໍ່ຮອດປານນັ້ນ ອາຍຸ 27 ປີໜຶ່ງໃດ໋. ພາຍ ຕາຍ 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 ລຸ້ນເຫຼນພຸ້ນເດ້ນີ້ ລຸ້ນຫຼານພຸ້ນເດ້. ເຈົ້າຢ່າເວົ້າ ຂ້ອຍເຖົ້າຫຼາຍ. ທີແລກກໍວ່າຊິມັດແຂນໃຫ້ ພໍເວົ້າວ່າອາຍຸ 50 ກໍຫ້ອຍ ເບັ້ຽງຊ້າຍເບັ້ຽງຂວາເດ້. ກໍເລີຍບອກວ່າ ອາຍຸເປັນພຽງຕົວເລກ ແມ່ອອກ. ຖ້າເຮົາມີຄວາມສາມາດ ກ້າເຮັດກ້າທຳ ກ້າສ້າງກ້າສາ ກ້າພັດທະນາ ແຕ່ທັງນັ້ນທັງນີ້ກໍໃຫ້ເຊື່ອໝັ້ນຕົນເອງໄດ໋. ໃຫ້ເຊື່ອໝັ້ນໃນຕົນເອງ. ຖ້າຜູ້ໃດບໍ່ເຊື່ອໝັ້ນ ບໍ່ຢືນຢັນໃນປະຕິພານ ໃນຄວາມຝັນຕົນເອງ ຂ້ອນແຄນ ຫວັ່ນໄຫວ. ຄືພະອາຈານນີ້ເຊື່ອໝັ້ນໃນຕົນເອງ ເຊື່ອໝັ້ນໃນຕົນເອງ. ຜູ້ໃດຊິເວົ້າຈັ່ງໃດກໍຢ່າ ຜູ້ໃດຊິເວົ້າຈັ່ງໃດກໍຢ່າ ຜູ້ໃດຊິເຮັດຈັ່ງໃດກໍຢ່າ. ເພາະວ່າຫຍັງ? ເພາະວ່າເຮົາມີເປົ້າໝາຍ ມີຈຸດປະສົງ. ເຮົາຕັ້ງເປົ້າໝາຍໄວ້ຫຍັງ? ຄືພະອາຈານນີ້ຊິເຮັດສາລານີ້ ພະອາຈານຕັ້ງເປົ້າໝາຍໄວ້ເຮັດສາລາຫຼັງນີ້ໃຫ້ແລ້ວ. ຕອນນີ້ໃກ້ແລ້ວແລ້ວ. ຕັ້ງເປົ້າໝາຍວ່າເຮັດສາລາຫຼັງນີ້ ເຮັດເສົາໄມ້ ໂຄງສ້າງເຫຼັກ ເສົາໄມ້ ໂຄງສ້າງເຫຼັກ ມຸງຊີແພັກ. ບາງຄົນມາເຫັນ ອາຈານ ອາຈານ ໂອ້ ເຫຼັກນີ້ ມັນຊິບໍ່ແພງໄປຫວາອາຈານ? ພະອາຈານກໍ ເອົ້າ ແພງກໍຈັ່ງໃດ ພໍ່ອອກແມ່ອອກຮ່ວມກັນບໍລິຈາກ. ບາດນີ້ບາງຄົນກໍຖາມ ປູ້ ແມ່ນວັດຂ້ານ້ອຍຊິ ຂ້ານ້ອຍບໍ່ມຸງອັນນີ້ນະ ອັນຊີແພັກນີ້ນະ ເພິ່ນວ່າ ບໍ່ມຸງຊີແພັກ ມຸງຫຍັງ? ມຸງອາໂລຊິງ. ເປັນຫຍັງ? ມັນຖືກ. ພະອາຈານກໍເລີຍ ເອົາ ມັນແພງ ມັນກໍຈັ່ງດູດີຕົວະ ຢາກໄດ້ເອົາໄປໃຊ້ວັດຂ້ານ້ອຍເດ້ວ່າ. ເຮັດໄປເຮັດມາເພິ່ນກໍຢາກໄດ້ເດ້ວ່າ. ພະອາຈານກໍເລີຍວ່າ ສວດມົນແມ້ ສວດຂ້ານ້ອຍກໍສວດຢູ່ໃດ໋ວ່ານະ. ສວດມື້ລະ 30 ນາທີ. ພະອາຈານວ່າ ໂອ້ ພະອາຈານນີ້ທັງສວດ ທັງນັ່ງ ທັງນັ່ງ ທັງເດີນ ທັງຢືນ. ເມື່ອຄືນນີ້ພາອ້າຍຈວຍນີ້ນັ່ງສະມາທິຈົນຮອດ 11 ໂມງ. ນີ້ລະ ພະອາຈານບອກວ່າ ຖ້າເຮົາມີຈຸດປະສົງ ມີຈຸດເປົ້າໝາຍນະ ພະອາຈານສ້າງໂຕນີ້ແລ້ວໃຫ້ງາມໆນີ້ ອະນາຄົດຂ້າງໜ້າ ສົມມຸດວ່າ 40 50 ປີຂ້າງໜ້າ ພໍ່ອອກແມ່ອອກກໍຄືຊິບໍ່ຢູ່ແລ້ວລະ 50 ອັນນະ. ເອົາລອງເບິ່ງແມ້ ຖ້າຜູ້ໃດຢູ່ຮອດ 50 ນີ້ ຂ້ອຍໃຫ້ເລີຍຜູ້ໜຶ່ງລະລ້ານນີ້. ນັ້ນລະ ອາຍຸ 60 70 ເປັນ 110 ຊິບໍ່ມີຕິ. ຖ້າສົມມຸດວ່າ ຖ້າອາຍຸ 50 ປີຂ້າງໜ້າເນາະ ເຜີໆນີ້ເປັນວັດທະນະທຳທ້ອງຖິ່ນໃດ໋ ເປັນມໍລະດົກທ້ອງຖິ່ນ ເຮົາໄດ້ເຮັດໄດ້ທຳເດ້. ເອົາ ມີບໍ່? ເຂົາກໍຖາມວ່າ ບ່ອນນັ້ນສ້າງ ບ່ອນນີ້ສ້າງນີ້ ເຫັນບໍ່? ແຕ່ລະບ່ອນ ແຕ່ລະບ່ອນນະ ກໍເປັນມໍລະດົກທ້ອງຖອກທ້ອງຖິ່ນ ສືບຕໍ່ເປັນລຸ້ນລູກລຸ້ນຫຼານ ນີ້ ໄດ້ເຮັດໄດ້ທຳ. ບັດນີ້ຜູ້ໃດສ້າງ? ໂອ້ ລຸ້ນຍຸກນັ້ນ ລຸ້ນຍຸກນີ້ໃດ໋ສ້າງ ນັ້ນໆ ເຂົາກໍເລົ່າຕໍ່ໆໄປ ເຫັນບໍ່? ສະໄໝກ່ອນຜູ້ໃດສ້າງຊື່ສຽງດັງໆ ເຈົ້າໄຊເສດຖາເນາະ ແມ່ນບໍ່? ເຈົ້າໄຊເສດຖາສ້າງ ສ້າງພະເຈົ້າອົງຕື້ ສ້າງຫຼາຍໆອົງ ກະເຜີຍແຜ່ຫຼັກທຳຄຳສອນພະພຸດທະເຈົ້າສືບຕໍ່ໆໄປ ນີ້. ບັດນີ້ເຮົາສ້າງ ເຮົາສ້າງໄວ້ ສ້າງເຊັ່ນລູກເຊັ່ນຫຼານ ກະເປັນໃຫ້ໄວ້ໃຫ້ລູກໃຫ້ຫຼານເຮົາໄດ້ກາບໄດ້ໄຫວ້ ເຄື່ອງສັກກາລະບູຊາ. ມື້ກ່ອນນັ້ນໄປສົນທະນາທຳນຳຍາພໍ່ອົງໜຶ່ງ ອາຍຸປະມານ 50 ກວ່າ 60 ນີ້ແຫຼະ ບວດໄດ້ປະມານ 30 ກວ່າພັນສາ. ເພິ່ນກໍບໍ່ມີຕຳແໜ່ງຫຍັງດອກ ເປັນພະບ້ານນອກ. ກໍເລີຍຖາມເພິ່ນວ່າ ຍາພໍ່ ຍາພໍ່ ຍາພໍ່ສະມະຖະດີເນາະ ບໍ່ສ້າງກຸຕິ ບໍ່ສ້າງວິຫານ ບໍ່ສ້າງຫຍັງເນາະ ບໍ່ບູລະນະເນາະ ໂຕນີ້ເນາະ. ຍາພໍ່ເພິ່ນວ່າຈັ່ງໃດ? ໝົດແຕ່ຂ້ອຍຢາກເຮັດລະ ອາຈານລິນເອີຍ ບໍ່ມີເງິນ ເພິ່ນວ່າ. ແມ່ນຄວາມເພິ່ນເວົ້າແທ້ ບໍ່ມີເງິນຈົບຢູ່. ອັນຖ້າມີເງິນນີ້ເຮັດຫຍັງກໍໄດ້ ເຮັດຫຍັງກໍເປັນເນາະ ແມ່ອອກ. ບັດນີ້ພະອາຈານກໍເລີຍຖາມໄປຖາມມາ ໂອ້ ເປັນຫຍັງຍາພໍ່ຄືບໍ່ແຜ່ຜາຍຢາສັດທາ? ແຜ່ກໍເມື່ອຍແຜ່ລະໄດ໋ ອາຈານລິນເອີຍ. ເຮັດບຸນກະຖິນປີທີ່ແລ້ວນີ້ ໄດ້ 25 ລ້ານກີບ. ໄດ້ 25 ລ້ານກີບ ເຈົ້າພາບມາແຕ່ພຸ້ນ. ພວກຂ້ານ້ອຍກໍບໍ່ຫຼາຍເລື່ອງແລ້ວເນາະ ວ່າເຈົ້າພາບມາແຕ່ທາງວຽງ ພວກຂ້ານ້ອຍກໍນຶກວ່າເສດຖີ. ທາງວຽງນີ້ມີແຕ່ເສດຖີເດ້. ພວກຂ້ານ້ອຍກໍຄ່າງົວຄ່າຄວາຍຕ້ອນຮັບແລ້ວ ໝົດຄວາຍສາມໂຕ. ຄິດໃນໃຈ ພະອາຈານຄິດໃນໃຈ ຄວາຍສາມໂຕນີ້ ຕອນຄຸມື້ນີ້ຄວາຍໂຕເທົ່າໃດລະ? 10 ປາຍລ້ານລະ ສາມໂຕນະ 30-40 ລ້ານລະເອີຍ. ເສັດຮຽບຮ້ອຍມາເຮັດບຸນກະຖິນ. ຜູ້ໃຫຍ່ບ້ານເພິ່ນກໍວ່າ ໂອ້ ອາຈານເອີຍ ຖ້າເວົ້າທາງພໍ່ຄ້າຊາວຂາຍກໍແມ່ນຂາດທຶນ ແຕ່ຖ້າເວົ້າທາງບຸນທາງວາດສະໜາ ທາງບຸນທາງບາລະມີກໍພໍໄດ້ບຸນ ພໍໄດ້ຕ້ອນຮັບຂັບສູ້. ນີ້ ເພາະວ່າອີ່ຫຍັງ ຄູ່ມື້ນີ້ ພໍ່ອອກແມ່ອອກ ຄົນເຮັດບຸນເຮັດທານມັນນ້ອຍ. ທີ່ຄົນເຮັດບຸນເຮັດທານມັນນ້ອຍຍ້ອນຫຍັງ? ໜຶ່ງ ໄດ້ຟັງຂ່າວ. ຟັງຂ່າວຄູ່ມື້ນີ້ກໍປະໂຕ ພະກໍໄດ້ມີຮອດເມຍ. ເມຍໃຄແມ້ ເມຍຜູ້ດຽວ ເມຍເຈັດເມຍແປດ. ໂອ້ ສະແດງວ່າເຈົ້າຊູ້ສົມຄວນເນາະ ນະ. ບັດນີ້ກໍໃຄແມ້ ໜ້າຕາດີສ່ຳໄອ້ຊຽງວຽງ ອ້ວນຕຸປຸຢູ່ເນາະ. ບັດນີ້ເວົ້າເລື່ອງພະກັບບາງທີພະອາຈານຍັງບອກວ່າ ເຫັນໃນຂ່າວໃນນັ້ນນະ ໂອ້ ເປັນຕາຢ້ານເດ້ ຫຼາຍແບບ. ພະອາຈານກໍເລີຍ ໂອ້ ເອົາຈັ່ງຊີ້ຊະ ເຮົາຢູ່ວັດເຮົາເຮັດໃຫ້ດີທີ່ສຸດ. ສວດມົນຈຳສິນພາວະນາຢູ່ວັດເຮົາ ເຮົາເຮັດດີໃຫ້ສຸດ ພາວະນາດີທີ່ສຸດ ສວດມົນເຊົ້າແລງ ແລ້ວກະຮັບອອກຕົນຍາດໂຍມ ພໍໄດ້ເປັນທີ່ເພິ່ງທາງຈິດທາງໃຈ ເພາະວ່າອາຍຸເຮົາກໍຄືພະອາຈານວ່າລະ 50-60 ແລ້ວ ຄືຊິຢູ່ດົນບໍ່ໄດ້ແລ້ວ ເພາະວ່າຄວາມຕາຍເພິ່ນຊິມາເຖິງມື້ໃດບໍ່ຮູ້. ພະພຸດທະເຈົ້າເພິ່ນຍັງບອກວ່າ ໂອ້ ເຮົາຢ່າປະໝາດເດີ ວ່າເຮົາຊິບໍ່ຕາຍ. ເຮົາຢ່າປະໝາດເດີ ພໍ່ອອກແມ່ອອກອາຍຸສ່ຳນີ້ ເຫັນບໍ່? ເມື່ອກ່ອນນັ້ນຄືພະອາຈານເວົ້າເບື້ອງຕົ້ນນະບໍ່ ໄປມອບປັດໄຈໃຫ້ເສັດຮຽບຮ້ອຍ ເພິ່ນກໍຈາກໄປແລ້ວ. ມື້ນີ້ຜູ້ໃດລະໄປເກັບດູກນະ? ອາຈານພອນກັບຄູບານ້ອຍເນາະ. ໄປເກັບດູກອັນໃດ ເມື່ອກ່ອນຍັງລົມກັນຢູ່ໃດ໋. ໂອ້ ໄດ້ເງິນໄປຊິໄປຫາໝໍໃດ໋ ເພິ່ນວ່າ ໄດ້ເງິນຊິໄດ້ໄປຫາໝໍ ພໍເອົາໄປເອົາມາບໍ່ທັນໄດ້ໄປຫາໝໍຊ້ຳ ໄປຫາເທວະດາກ່ອນ. ບັດນີ້ອາດຈະ ກະເວນກຳກະຊ້ຳເຕີມເທົ່າໃດ ພໍ່ອອກແມ່ອອກ ເມຍເປັນມະເຮັງເຕົ້ານົມ ເປື່ອຍໝົດແຖວນີ້ນະ ເປື່ອຍໝົດ. ຜູ້ໃດເປັນມະເຮັງລະວັງເດີ ເປື່ອຍໝົດ. ຜົວກໍປະຈັງຂາຂາດ ນີ້ ຜູ້ໃດຊິຫາຢູ່ຫາກິນໃຫ້ນະ ມັນເວນກຳຊ້ຳເຕີມນີ້ລະ. ພະພຸດທະເຈົ້າເພິ່ນວ່າ ກຳມຸນາວັດຕະຕິໂລໂກ ສັດໂລກຍ່ອມເປັນໄປຕາມກຳ ໃຜເຮັດດີກໍໄດ້ດີ ໃຜເຮັດບໍ່ດີກໍວິບາກກຳ ໃຜວິບາກກຳມັງ ຍັງກຳມັງກະລິດສາມິ ກັນລະຍານັງວາປະປະກັງ. ນີ້ ຜູ້ໃດເຮັດດີເຮັດຊົ່ວ ເທວະດາເພິ່ນເບິ່ງເຫັນ ຜູ້ໃດເຮັດດີເຮັດຊົ່ວ ຄຸນງາມຄວາມດີ ເພິ່ນຈົດບັນທຶກໄວ້ນະ. ເພາະສະນັ້ນແລ້ວ ມື້ນີ້ເຮົາດີສຸດລະ ເຮົາໄດ້ມາສວດມົນ ເຮົາໄດ້ມາຖືສິນ ເຮົາໄດ້ມາປະຕິບັດທຳຢູ່ວັດປ່າບຸນນະລິນ. ອາກາດຢາກຮ້ອນໆໜ້ອຍໜຶ່ງເດີແມ່ໃຫຍ່ເດີ. ດຽວພຸ້ນລະ ຖ້າແລ້ວສາລາພຸ້ນລະ ຂຶ້ນສາລາຈະມີພັດລົມ ອັນນີ້ບໍ່ຢາກເອົາພັດລົມມາປະ ເພາະວ່າຢາກໃຫ້ເປັນທຳມະຊາດ ທຳມະຊາດ. ຂໍອະໄພນຳ ບາງຄົນວ່າ ໂອ້ ອາຈານຄືບໍ່ເປີດພັດລົມ ວ່າຊັ້ນ. ພະອາຈານນີ້ໂຕນ້ອຍໆ ຜອມໆ ນີ້ພໍຢູ່ໄດ້. ອັນບາງຄົນນັ້ນຕິ ນັ່ງຍາກ ນັ່ງກະຍາກ ລຸກກະຍາກເນາະ. ຕຽມສວດມົນເດີ ບັດນີ້ເປີດໄປໜ້າທີ 13 ເດີ. ເປີດໄປໜ້າທີ 13. ບໍ່ນ້ອຍໄປ ຍົກໄຟຂຶ້ນມາທີ່ນີ້ ສອງຝັ່ງເລີຍ. ໄດ້ໜັງສືໝົດທຸກຄົນລະເນາະ. ເປີດໄປໜ້າທີ 13 ເດີ ສວດມົນແລງ. ເຖິງບໍ່? ຖ້າບໍ່ເຖິງກໍເອົາຂຶ້ນເທິງໆ ພຸ້ນ. ໂອເຄ. ເນາະ. ຕຽມພ້ອມເດີ ບັດນີ້ພໍ່ອອກແມ່ອອກ ຜູ້ຢູ່ທາງບ້ານກະຕຽມພ້ອມ ປືດໜ້າປຶ້ມສວດມົນໄຫວ້ພະແລງເນາະ ບູຊາພະລັດຕະນະໄຕ ໜ້າທີ 13 ເດີ. ເປັນບົດກ່າວຄຳສັນລະເສີນລະນຶກເຖິງຄຸນພະພຸດທະເຈົ້າ, ພະທຳຄຳສອນ ແລະກະພະສົງທີ່ເປັນສົງສາວົກຂອງພະອົງ, ຜູ້ທີ່ປະພຶດດີປະຕິບັດຊອບ ປະກອບໄປດ້ວຍສິນດ້ວຍທຳ. ດັ່ງນັ້ນເຮົາພ້ອມພຽງກັນ ປືດປຶ້ມໄປໂດຍການນຳພາຂອງພະອາຈານ ລິນ ສຸຈິດໂຕ ທີ່ໄດ້ເປັນຜູ້ນຳພາຕົ້ນສຽງ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງ ສະລະນັງ ຄັດສາມິ ທຳມັງ ສະລະນັງ ຄັດສາມິ ສັງຄັງ ສະລະນັງ ຄັດສາມິ ທຸຕິຍຳປິ ພຸດທັງ ສະລະນັງ ຄັດສາມິ ທຸຕິຍຳປິ ທຳມັງ ສະລະນັງ ຄັດສາມິ ທຸຕິຍຳປິ ສັງຄັງ ສະລະນັງ ຄັດສາມິ ຕະຕິຍຳປິ ພຸດທັງ ສະລະນັງ ຄັດສາມິ ຕະຕິຍຳປິ ທຳມັງ ສະລະນັງ ຄັດສາມິ ຕະຕິຍຳປິ ສັງຄັງ ສະລະນັງ ຄັດສາມິ ປານາຕິປາຕາ ເວລະມະນີ ສິກຂາປະທັງ ສະມາທິຍາມິ ອະທິນນາທານາ ເວລະມະນີ ສິກຂາປະທັງ ສະມາທິຍາມິ ກ ກາເມສຸມິດສາຈາລາ ເວລະມະນີ ສິກຂາປະທັງ ສະມາທິຍາມິ. ມຸສາວາທາ ເວລະມະນີ ສິກຂາປະທັງ ສະມາທິຍາມິ. ສຸລາເມລະຍະມັດສະປະມາທັດຖານາ ເວລະມະນີ ສິກຂາປະທັງ ສະມາທິຍາມິ. ຕັງ ໂຂ ປະນະ ພະຄະວັນຕັງ ເອວັງ ກັນລະຍາໂນ ກິດຕິສັດໂທ ອະພຸຄະໂຕ ອິຕິປິໂສ ພະຄະວາ ອະລະຫັງ ສຳມາສຳພຸດໂທ ວິຊຊາຈະລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ພຸດທະວາລະຫັນຕະວະລະຕາທິກຸນາພິຍຸດໂຕ ສຸດທາພິຍານະກະລຸນາຫິ ສະມາຄະຕະໂຕ ໂພທິສະໂຍ ສຸສະນະຕັງ ກະມະລັງ ວະສຸໂລ ວັນທາມະຫັງ ຕະມະລະນັງ ສິລະສາ ສິນິນທັງ ພຸດໂທ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ປະຖະມານຸສະຕິດຖານັງ ວັນທາມິຕັງ ສິເລນະຫັງ ພຸດທັດສາຫັດສະມິ ດາໂສວະ ພຸດໂທ ເມສາມິກິສສະໂລ ພຸດໂທ ທຸກຂັດສະຂາຕາຈະ ວິທາຕາຈະ ຫິຕັດສະມິ ພຸດທັດສາຫັງ ນິຍາເທມິ ສະລິລັນ ຊີວິຕັນຈິຕັງ ວັນທັນໂຕຫັງ ຈະລິດສາມິ ພຸດທັດເສວະ ສຸໂພທິຕັງ ນາຖິເມ ສະລະນັງ ອັນຍັງ ພຸດໂທ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຊນະ ວັດທະຍັງ ສະລຸສາສະເນ ພຸດທັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະວາ ເຈຕະສະວາ ພຸດເທ ກຸກຳມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄະນະຕຸ ອັດຈະຍັນຕັງ ກາລັນຕະເຣ ສັງວະລິຕຸງ ວະ ພຸດເທ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫິປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນຍູຫີຕິ. ສະວາກຂາຕະທາທິຄຸນະໂຍຄະວັດເຊນະ ເສຍໂຍ ໂຍ ມັກຂະປັກຂະປະລິຍັດຕິວິໂມກຂະເພໂຕ ທຳໂມ ກຸໂລກະພັດຕະນາ ຕະຖາທາລິທານິ ວັນທາມະຫັງ ຕະມະຫະລັງ ວະລະດັງ ນະມິດຕັງ ທຳໂມ ໂຍ ສັບພະປານິນັງ ສະລະນັງ ເຂມະມຸດຕະມັງ ທຸຕິຍານຸສະຕິດຖານັງ ວັນທາມິຕັງ ສິເລນະຫັງ ທຳມັດສາຫັດສະມິ ດາໂສວະ ທຳໂມ ເມສາມິກິສສະໂລ ທຳໂມ ທຸກຂັດສະຂາຕາຈະ ວິທາຕາຈະ ຫິຕັດສະມິ ທຳມັດສາຫັງ ນິຍາເທມິ ສະລິລັນ ຊີວິຕັນຈິຕັງ ວັນທັນໂຕຫັງ ຈະລິດສາມິ ທຳມັດເສວະ ສຸທຳມະຕັງ ນາຖິເມ ສະລະນັງ ອັນຍັງ ທຳໂມ ເມ ສະລະນັງ ວະລັງ ເອເຕນະ ສັດຈະວັດເຊນະ ວັດທະຍັງ ສະລຸສາສະເນ ທຳມັງ ເມ ວັນທະມາເນນະ ຍັງ ປຸນຍັງ ປະສຸຕັງ ອິທະ ສັບເພປິ ອັນຕະລາຍາ ເມ ມະເຫສຸງ ຕັດສະ ເຕຊະສາ ກາເຍນະ ວາຈານະວາ ເຈຕະສະວາ ທຳເມ ກຸກຳມັງ ປະກະຕັງ ມະຍາຍັງ Dhammo paṭiggaṇhatu accayantaṃ, kālantare saṃvarituṃ va dhamme. Supaṭipanno bhagavato sāvakasaṅgho, ujupaṭipanno bhagavato sāvakasaṅgho, ñāyapaṭipanno bhagavato sāvakasaṅgho, sāmīcipaṭipanno bhagavato sāvakasaṅgho, yadidaṃ cattāri purisayugāni aṭṭha purisapuggalā, esa bhagavato sāvakasaṅgho, āhuneyyo pāhuneyyo dakkhiṇeyyo añjalikaraṇīyo, anuttaraṃ puññakkhettaṃ lokassāti. Saddhammajo supaṭipattiguṇābhiyutto, yoṭṭhabbidho ariyapuggalasaṅghaseṭṭho, sīlādidhammapavarāsayakāyacitto, vandāmahaṃ tamariyānaṃ gaṇaṃ susuddhaṃ. Saṅgho yo sabbapāṇīnaṃ saraṇaṃ khemamuttamaṃ, tatiyānussatiṭṭhānaṃ vandāmi taṃ sirenahaṃ. Saṅghassāhasmi dāso va saṅgho me sāmikissaro. Saṅgho dukkhassa ghātā ca vidhātā ca hitassa me. Saṅghassāhaṃ niyyādemi sarīrañjīvitañcidaṃ. Vandantohaṃ carissāmi saṅghassopaṭipannataṃ. Natthi me saraṇaṃ aññaṃ, saṅgho me saraṇaṃ varaṃ. Etena saccavajjena vaḍḍheyyaṃ satthu sāsane. Saṅghaṃ me vandamānena yaṃ puññaṃ pasutaṃ idha, sabbepi antarāyā me māhesuṃ tassa tejasā. Kāyena vācāya va cetasā vā, saṅghe kukammaṃ pakataṃ mayā yaṃ, saṅgho paṭiggaṇhatu accayantaṃ, kālantare saṃvarituṃ va saṅghe. ເປີດໄປໜ້າ 137 ບົດສວດທຳມະຈັກ. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayam bhadantā. Dhammassavanakālo ayam bhadantā. Dhammassavanakālo ayam bhadantā. Evaṃ me sutaṃ. Ekaṃ samayaṃ bhagavā bārāṇasiyaṃ viharati isipatane migadāye. Tatra kho bhagavā pañcavaggiye bhikkhū āmantesi: Dveme bhikkhave antā pabbajitena na sevitabbā. Yo ຈາຍັງ ກາເມສຸ ກາມະສຸຂັນລິການຸໂຍໂຄ ຫີໂນ ກຳໂມ ໂປທຸສນິໂກ ອະນະລິໂຍ ອະນັດຖະສັນນິໂທ ໂຍ ຈາຍັງ ອັດຕະກິລະມະຖານຸໂຍໂຄ ທຸກໂຂ ອະນະລິໂຍ ອະນັດຖະສັນນິໂທ ເອເຕ ເຕ ພິກຂະເວ ອຸໂභ ອັນເທ ອະນຸປະຄັມມະ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບບານາຍະ ສັງວັດຕະຕິ. ກະຕະມາ ຈະ ສາ ພິກຂະເວ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບບານາຍະ ສັງວັດຕະຕິ. ອະຍະເມວະ ອະລິໂຍ ອັດຖັງຄິໂກ ມັກໂກ ເສຍຍະທິດຖັງ ສຳມາທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາວາໂຍ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ອະຍັງ ໂຂ ສາ ພິກຂະເວ ມັດສິມາ ປະຕິປະທາ ຕະຖາຄະເຕນະ ອະພິສຳພຸດທາ ຈັກຂຸກະລະນີ ຍານະກະລະນີ ອຸປະສະມາຍະ ອະພິນຍາຍະ ສຳໂພທາຍະ ນິບບານາຍະ ສັງວັດຕະຕິ. ອິດັງ ໂຂ ປະນະ ພິກຂະເວ ທຸກຂັງ ອະລິຍະສັດຈັງ ຊາຕິປິ ທຸກຂາ ຊະລາປິ ທຸກຂາ ມະລະນຳປິ ທຸກຂັງ ໂສກະປະລິເທວະທຸກຂະໂທມະນັດສຸປາຍາສາປິ ທຸກຂາ ອັບປິເຍຫິ ສຳປະໂຍໂຄ ທຸກໂຂ ປິເຍຫິ ວິປະໂຍໂຄ ທຸກໂຂ ຍັມປິດສັງ ນະ ລະພະຕິ ຕຳປິ ທຸກຂັງ ສັງຂີດເຕນະ ປັດຈຸປັດຖານັກຂັນທາ ທຸກຂາ. ອິດັງ ໂຂ ປະນະ ພິກຂະເວ ທຸກຂະສະມຸທະໂຍ ອະລິຍະສັດຈັງ ຍາຍັງ ຕັນຫາ ໂປໂນພະວິກາ ນັນທິຣາຄະສະຫະຄະຕາ ຕະຕະນັນທິນັນທິນີ ເສຍຍະທິດຖັງ ກາມະຕັນຫາ ພະວະຕັນຫາ ວິພະວະຕັນຫາ. ອິດັງ ໂຂ ປະນະ ພິກຂະເວ ທຸກຂະນິໂຣໂທ ອະລິຍະສັດຈັງ ໂຍ ຕັດສາເຍວະ ຕັນຫາຍະ ອະເສສະວິລາຄະນິໂຣໂທ ຈາໂຄ ປະຕິນິສັກໂຄ ມຸດຕິ ອະນາລະໂຍ. ອິດັງ ໂຂ ປະນະ ພິກຂະເວ ທຸກຂະນິໂຣທະຄາມິນີ ປະຕິປະທາ ອະລິຍະສັດຈັງ ອະຍະເມວະ ອະລິໂຍ ອັດຖັງຄິໂກ ມັກໂກ ເສຍຍະທິດຖັງ ທິດຖິ ສຳມາສັງກັບໂປ ສຳມາວາຈາ ສຳມາກຳມັນໂຕ ສຳມາອາຊີໂວ ສຳມາວາຍາໂມ ສຳມາສະຕິ ສຳມາສະມາທິ. ອິດັງ ທຸກຂັງ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ. ຕັງ ໂຂ ປະນິຕັງ ທຸກຂັງ ອະລິຍະສັດຈັງ ປະລິນຍາຍັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ. ຕັງ ໂຂ ປະນິຕັງ ທຸກຂັງ ອະລິຍະສັດຈັງ ປະລິນຍາຍັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ ປັນຍາ ອຸທະປາທິ ວິດຊາ ອຸທະປາທິ ອາໂລໂກ ອຸທະປາທິ. ອິດັງ ທຸກຂະສະມຸທະໂຍ ອະລິຍະສັດຈັນຕິ ເມ ພິກຂະເວ ປຸບເພ ອະນະນຸດສຸເຕສຸ ທຳເມສຸ ຈັກຂຸງ ອຸທະປາທິ ຍານັງ ອຸທະປາທິ paññā udapādi vijjā udapādi āloko udapādi. Taṃ kho panidaṃ dukkhasamudayo ariyasaccaṃ pahātabbanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhasamudayo ariyasaccaṃ pahīnanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Idaṃ dukkhanirodho ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodho ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodho ariyasaccaṃ sacchikātanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Idaṃ dukkhanirodhagāminī paṭipadā ariyasaccanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodhagāminī paṭipadā ariyasaccaṃ bhāvetabbanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Taṃ kho panidaṃ dukkhanirodhagāminī paṭipadā ariyasaccaṃ bhāvetanti me bhikkhave pubbe ananussutesu dhammesu cakkhuṃ udapādi ñāṇaṃ udapādi paññā udapādi vijjā udapādi āloko udapādi. Yāvakīvañca me bhikkhave imesu catūsu ariyasaccesu evantiparivaṭṭaṃ dvādasākāraṃ yathābhūtaṃ ñāṇadassanaṃ suvisuddhaṃ ahosi, neva tāvāhaṃ bhikkhave sadevake loke samārake sabrahmake sassamaṇabrāhmaṇiyā pajāya sadevamanussāya anuttaraṃ sammāsambodhiṃ abhisambuddho paccaññāsiṃ. Yato ca kho me bhikkhave imesu catūsu ariyasaccesu evantiparivaṭṭaṃ dvādasākāraṃ yathābhūtaṃ ñāṇadassanaṃ suvisuddhaṃ ahosi, athāhaṃ bhikkhave sadevake loke samārake sabrahmake sassamaṇabrāhmaṇiyā pajāya sadevamanussāya anuttaraṃ sammāsambodhiṃ abhisambuddho paccaññāsiṃ. Ñāṇañca pana me dassanaṃ udapādi, akuppā me vimutti, ayamantimā jāti, natthidāni punabbhavoti. Idamavoca bhagavā. Attamanā pañcavaggiyā bhikkhū bhagavato bhāsitaṃ abhinanduṃ. Imasmiñca pana veyyākaraṇasmiṃ bhaññamāne āyasmato Koṇḍaññassa virajaṃ vītamalaṃ dhammacakkhuṃ udapādi: yaṅkiñci samudayadhammaṃ sabbantaṃ nirodhaṃ Buddhadhammanti pavattite ca bhagavatā dhammacakke bhummā devā saddamanussāvesuṃ. Etaṃ bhagavatā Bārāṇasiyaṃ Isipatane migadāye anuttaraṃ dhammacakkaṃ pavattitaṃ appaṭivattiyaṃ samaṇena vā brāhmaṇena vā devena vā mārena vā brahmunā vā kenaci vā lokasminti. Itiha tena khaṇena tena muhuttena yāva brahmalokā saddo abbhuggacchi. Ayañca sahassī lokadhātu saṅkampi sampakampi sampavedhi. Appamāṇo ca oḷāro obhāso loke pāturahosi atikkammeva devānaṃ devānubhāvaṃ. Atha kho bhagavā udānaṃ udānesi: Aññāsi vata bho Koṇḍañño, aññāsi vata bho Koṇḍaññoti. Itihidaṃ āyasmato Koṇḍaññassa Aññākoṇḍañño tveva nāmaṃ ahosīti. Sampajissāmi nāsassi vo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bhāvati bhūtā āhu namo buddhāya. Virādāyo virāgonāyaṃ virāhiṃsā virādāsī virādāsā virāitthiyo buddhasamaṇimama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື. Sampajissāmi nāsassi vo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bhāvati bhūtā āhu namo buddhāya. Virādāyo virāgonāyaṃ virāhiṃsā virādāsī virāitthiyo buddhasamaṇimama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື. Sampajissāmi nāsassi vo brahmā ca mahādevā sabbe yakkhā palāyanti. Brahmā ca mahādevā abhilābhā bhavantu me. Mahāpuñño mahālābho bhavantu me. Pite bhāvati bhūtā āhu namo buddhāya. Virādāyo virāgonāyaṃ virāhiṃsā virādāsī virādāsā virāitthiyo buddhasamaṇimama buddhassa svāhom. Sampaṭicchāmi ເພັງເພັງ ພາພາ ຫາຫາ ລືລື. Itipi so visesehi isese buddhanāmehi imenā buddhataṃsohi iso taṃ uddhapīti. Itipi so visesehi isese buddhanāmehi imenā buddhataṃsohi iso taṃ uddhapīti. Itipi so visesehi isese buddhanāmehi imenā buddhataṃsohi iso taṃ uddhapīti. Itipi so yamarājāno thāvesuvaṇṇo maraṇaṃ sukhaṃ arahaṃ sugato namo buddhāya. Itipi so yamarājāno thāvesuvaṇṇo maraṇaṃ sukhaṃ arahaṃ sugato namo buddhāya. Itipi so yamarājāno thāvesuvaṇṇo maraṇaṃ sukhaṃ arahaṃ sugato namo buddhāya. Kāya vācā cittaṃ ahaṃ vandā ນາຄາທິບໍດີ ອົງດຳແສນສິລິ ຈັນດານາຄະລາດ ວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາທິບໍດີ ອົງດຳແສນສິລິ ຈັນດານາຄະລາດ ວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. Kāya vācā cittaṃ ahaṃ vandā ນາຄາທິບໍດີ ອົງດຳແສນສິລິ ຈັນດານາຄະລາດ ວິສຸດທິເທວາ pūjemi mettañca mahālābho piyo nāgakhandhaparittaṃ. ສັບເພ ສັດຕາ ສະດາ ໂຫນຕຸ ອະເວລາ ສຸຂະຊີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີນ. ກະຕັງ ປຸນຍັງ ປະລະມະຍັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງເປັນຜູ້ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີນ. ລຳດັບຕໍ່ໄປເດີນຈົງກົມ ບາດນີ້ ພໍດີວ່າເມື່ອກີ້ນີ້ຝົນມັນຕົກເນາະ ກໍເລີຍລັດໄປໃຫ້ມັນແລ້ວໄວ ຢ້ານໜັງສືປຽກ. ເກັບໜັງສືແດ່ເດີ ໄອ້ຈົວເດີ ທີມໜຶ່ງເກັບໜັງສື ທີມ ດຽວກໍຊິເດີນຈົງກົມເນາະ. ຝົນຕົກແປະໆເມື່ອກີ້ນີ້. ດຽວຊິພາເດີນຈົງກົມ. ພໍ່ອອກແມ່ອອກ ຢູ່ທາງໄລຟ໌ສົດກໍຕຽມເດີນຈົງກົມນຳກັນເດີ. ມື້ອື່ນຊິໄດ້ເອົາພັດລົມມາໃສ່. ເສຍດາຍປຶ້ມກໍໜ້ອຍເນາະ. ຕຽມ ພຸ້ນ ໄປ ໄປ ໄປພຸ້ນ ໄປພຸ້ນ ໄປພຸ້ນ. ດຽວເຂົ້າແຖວເດີ ເຂົ້າແຖວເດີ ແຖວດຽວໝົດບໍ່? ຕັ້ງໃຈເດີ ຕັ້ງໃຈ ຕຽມເຂົ້າແຖວເດີລະ. ເຂົ້າແຖວ ດຽວເຂົ້າແຖວກ່ອນ ເຂົ້າແຖວ ເຂົ້າແຖວ. ຕັ້ງຈິດອະທິຖານ ນົບມືຂຶ້ນ. ຂ້າພະເຈົ້າ ລະນຶກເຖິງ ຄຸນພະພຸດທະເຈົ້າ. ບໍ່ແມ່ນ. ດຽວໃຫ້ແມ່ອອກເຂົ້າແຖວກ່ອນ. ເມດຕາ ກະລຸນາ ມຸທິຕາ ອຸເບກຂາເດີ. ຕຽມໆເດີ ແຖວດຽວກັນໝົດຢູ່. ນົບມືຂຶ້ນ. ເມດຕາ ກະລຸນາ ມຸທິຕາ ອຸເບກຂາ ພຸດໂທ ພຸດໂທ ພຸດໂທ. ຕັ້ງຈິດຕັ້ງໃຈ ເດີນຈົງກົມ ກຳນົດພຸດໂທເດີ. ຢ່າລົມກັນ ໃຫ້ຫາຍໃຈເຂົ້າຍາວໆ ສາຍພຸດໂທ. ໃຫ້ເຮົາໄດ້ສວດມົນ ເດີນຈົງກົມ ນັ່ງສະມາທິແລ້ວ ພຸ້ນລະຈັ່ງຄ່ອຍຝົນຕົກ. ອັນນີ້ຂໍເບກໄວ້ກ່ອນຝົນ. ຂໍຈະເລີນພອນ ໂຍມພໍ່ໂຍມແມ່ໂຍມພີ່ ຄະນະສາຍບຸນສາຍຍາຕິທຳ ທັງຝັ່ງລາວ ຝັ່ງໄທ ແລະ ຢູ່ຕ່າງປະເທດ. ມື້ນີ້ອາດຕະມາພາບ ພະລິນ ສຸຈິດໂຕ ກໍຊິໄດ້ພາໂຍມພໍ່ໂຍມແມ່ໂຍມພີ່ ປະພຶດປະຕິບັດທຳ ຈຳສິນພາວະນາ. ເນື່ອງດ້ວຍມື້ນີ້ກໍເປັນມື້ວັນພະວັນເຈົ້າ, ມື້ນີ້ກໍເປັນມື້ວັນສິນເນາະ. ພາອອກຕົນຍາດໂຍມເດີນຈົງກົມ. ພຸ້ນໃຫ້ ເຈົ້າໄປຢືນຢູ່ຂ້າງໃນ. ເດີນຈົງກົມປະຕິບັດທຳ ຢູ່ວັດປ່າບຸນນະລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຊຶ່ງພະອາຈານໄດ້ຕັ້ງຈິດຕັ້ງໃຈສ້າງວັດຂຶ້ນມາ ເພື່ອທີ່ຈະເປັນສູນລວມຈິດໃຈຂອງອອກຕົນຍາດໂຍມ ຜູ້ມີຈິດສັດທາໃນພະພຸດທະສາສະໜາ. ຫຼືວ່າອອກຕົນຍາດໂຍມບາງຄົນກໍຍັງບໍ່ທັນມີຈິດໃຈສັດທາໃນພະພຸດທະສາສະໜາ, ແຕ່ພະອາຈານກໍຊິພະຍາຍາມເຜີຍແຜ່ຄຳສອນ, ພະຍາຍາມດຶງອອກຕົນຍາດໂຍມຜູ້ທີ່ຍັງບໍ່ມີສັດທາໃຫ້ມີສັດທາ, ຜູ້ທີ່ມີສັດທາແລ້ວ ກໍຢາກໃຫ້ມີສັດທາຍິ່ງໆຂຶ້ນໄປ. ພະພຸດທະອົງເພິ່ນປຽບສະເໝີເໝືອນເສົາຫີນເນາະ. ຜູ້ທີ່ມີສັດທານີ້ ພະພຸດທະອົງເພິ່ນປຽບສະເໝີເໝືອນເສົາຫີນ 16 ຊອກ. ເສົາຫີນ 16 ຊອກນີ້ ຝັງລົງດິນແລ້ວແປດຊອກ, ໂຜ່ຂຶ້ນມາໜ້າດິນອີກແປດຊອກ. ເຖິງແມ້ວ່າລົມພາຍຸຈະພັດມາທາງຊ້າຍທາງຂວາ, ສັດທານັ້ນກໍບໍ່ຄ່ອນບໍ່ແຄນ, ປຽບສະເໝືອນເສົາຫີນ, ປຽບສະເໝືອນເສົາຫີນເນາະ. ນີ້ລະອອກຕົນຍາດໂຍມເອີຍ ຜູ້ມີຈິດສັດທາເນາະ, ເຖິງແມ້ວ່າພາຍຸຊິມາທາງຊ້າຍທາງຂວາ ທາງໜ້າທາງຫຼັງ, ເຖິງແມ້ວ່າສິ່ງທີ່ມັນມາກະທົບຈິດໃຈ ກໍບໍ່ຫວັ່ນໄຫວໃນຫຼັກທຳຄຳສອນ, ບໍ່ຫວັ່ນໄຫວໃນຄຳສອນພະພຸດທະເຈົ້າ, ຍັງເຊື່ອໝັ້ນ, ຍັງສັດທາ. ປຽບສະເໝີເໝືອນອອກຕົນຍາດໂຍມຜູ້ທີ່ມີຈິດສັດທາໃນພະພຸດທະສາສະໜາ. ເພາະສະນັ້ນແລ້ວ ພະອາຈານກໍຊິພາເດີນຈົງກົມ, ພານັ່ງສະມາທິ, ພາປະຕິບັດທຳພາວະນາແບບນີ້ລະເນາະ. ໃຫ້ຕັ້ງຈິດຕັ້ງໃຈເດີ ໂຍມພໍ່ໂຍມແມ່. ມີໂອກາດມີເວລາກະມາປະພຶດມາປະຕິບັດທຳກັບພະອາຈານໄດ້ເດີ ຢູ່ທີ່ວັດປ່າບຸນນະລິນເນາະ, ທີ່ວັດປ່າບຸນນະລິນ ນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ຊຶ່ງພະອາຈານໄດ້ສ້າງວັດ ກະເປັນວັດໃໝ່ ໂຍມພໍ່ໂຍມແມ່. ກະຍັງລໍຜູ້ມີຈິດສັດທາ, ຍັງຖ້າຜູ້ໃຈບຸນ, ຍັງຖ້ານາຍທຶນໃຈດີ ທີ່ມາຮ່ວມສ້າງຮ່ວມສາ. ຈັ່ງຊີ້ແຫຼະ ໄດ້ຮ່ວມສ້າງຮ່ວມສາ, ໄດ້ຮ່ວມອະນຸໂມທະນາ, ນັບຕັ້ງແຕ່ອິດກ້ອນໜຶ່ງ, ປູນກ້ອນໜຶ່ງ, ເມັດຊາຍກ້ອນໜຶ່ງ, ກໍຕ້ອງໄດ້ຊື້ໄດ້ຈ່າຍ ທຸກສິ່ງທຸກຢ່າງ, ນຳໃຊ້ປັດໄຈທີ່ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນສາຍຍາຕິທຳໄດ້ຮ່ວມອະນຸໂມທະນາມາ, ກໍປ່ຽນເປັນອິດເປັນປູນ ເປັນດິນຈີ່ຊີມັງ ເປັນຫີນເປັນຊາຍໝົດເນາະ. ທີ່ພະອາຈານມາສ້າງນີ້ກໍໝົດຫຼາຍສິບຫຼາຍຮ້ອຍຫຼາຍພັນລ້ານລະໄດ໋, ແຕ່ກໍເປັນສູນລວມຈິດໃຈ, ກໍຄືງານແຕ່ລະງານ ຄືໂຍມພໍ່ໂຍມແມ່ໄດ້ເຫັນນັ້ນແຫຼະ, ງານທຸກງານ ອອກຕົນຍາດໂຍມໄດ້ມາວັດເປັນຮ້ອຍເປັນພັນເປັນໝື່ນຄົນເນາະ, ໄດ້ເຫັນ ສະແດງເຖິງຫຍັງ? ສະແດງເຖິງຈິດສັດທານະ, ສະແດງເຖິງຈິດສັດທາ, ສະແດງເຖິງໃຈສັດທາ, ໄດ້ມາເຫັນ, ໄດ້ມາສວດມົນ, ໄດ້ມາຖືສິນ, ໄດ້ມາປະຕິບັດທຳ. ໂຍມພໍ່ໂຍມແມ່ໂຍມພີ່ຄະນະສາຍບຸນສາຍຍາຕິທຳ ທ່ານໃດທີ່ໄດ້ຕິດຕາມເຟສບຸກພະອາຈານຕັ້ງແຕ່ຕົ້ນເນາະ, ຕັ້ງແຕ່ຕົ້ນກໍຄືຕັ້ງແຕ່ເລີ່ມແລກ ກໍໜ້າຈະເຫັນວ່າພະອາຈານໄດ້ສ້າງມາເບື້ອງແລກນີ້ບໍ່ມີຫຍັງເນາະ, ບໍ່ມີຫຍັງ. ມີຜູ້ມີຈິດສັດທາໄດ້ຖວາຍທີ່ດິນໃຫ້ພະອາຈານ 1 ເຮັກຕາ. ພໍຖວາຍປຶບ ພະອາຈານກໍທະຍອຍຊື້ອອກໄປ ຊື້ອອກໄປ, ກໍໄດ້ຈາກອອກຕົນຍາດໂຍມໄດ້ກິນໄດ້ທານ ໄດ້ຮ່ວມອະນຸໂມທະນາ. ພະອາຈານກໍຍັງຊິຊື້ອອກໄປເລື້ອຍໆ, ລໍຜູ້ມີຈິດສັດທາເນາະ, ລໍອອກຕົນຍາດໂຍມຜູ້ມີຈິດສັດທາ ທີ່ຈະມາເປັນເຈົ້າພາບເຈົ້າສັດທານຳກັນ, ເປັນເຈົ້າພາບເຈົ້າສັດທາໃນການຊື້ທີ່ດິນຖວາຍວັດ ເປັນທໍລະນີສົງ, ຝາກຊັບສົມບັດເປັນອະລິຍະຊັບ, ຈາກຊັບສົມບັດກໍປ່ຽນມາເປັນອະລິຍະຊັບ ຄືຊັບພາຍໃນ, ປ່ຽນຈາກຊັບພາຍນອກເປັນຊັບພາຍໃນເນາະ. ເພາະສະນັ້ນ ມື້ນີ້ກໍອະນຸໂມທະນາບຸນເດີ ໂຍມພໍ່ໂຍມແມ່ໂຍມພີ່ເດີ ທີ່ໄດ້ມາຟັງເທດຟັງທຳ ສວດມົນພາວະນາ. ພະອາຈານອາດຈະບໍ່ໄດ້ອ່ານຊື່ອ່ານສຽງອ່ານນາມ ແຕ່ກະເປັນບຸນເປັນກຸສົນນຳກັນລະເນາະ. ຫຼາຍຄູ່ຫຼາຍຄົນກະມາຮັບເປັນເຈົ້າພາບນຳພະອາຈານ. ມື້ນີ້ກະອະນຸໂມທະນາບຸນກັບໂຍມແມ່ມຸກດາ ພ້ອມກັບໂຍມແມ່ເນາະ, ພາແມ່ມຸກດາກັບພາໂຍມທີ່ມາແຕ່ອາເມລິກາ ແລະກະອົກຕົນຍາດໂຍມ ເຈົ້າພາບເຈົ້າສັດທາ ແລະກະໂຍມແມ່ທີ່ເປັນຄະນະສາຍບຸນ. ນອກນັ້ນກະຍັງມີໂຍມແມ່ແອ ໂຍມແມ່ພອນສະຫວັນ ເປັນເຈົ້າພາບປຶ້ມໜັງສືສວດມົນ ແລະກະອອກຕົນຍາດໂຍມທີ່ເປັນເຈົ້າພາບເຈົ້າສັດທາໄດ້ຮ່ວມເປັນເຈົ້າພາບເຈົ້າສັດທາສ້າງວັດຊ່ວຍພະອາຈານ ກໍຂໍຍົກມືອະນຸໂມທະນາສາທຸບຸນເດີ. ຫັນໜ້າຂຶ້ນຫາພະ ຫັນໜ້າຂຶ້ນຫາພະປະທານ ນົບມືຂຶ້ນ. ສັບເພສັດຕາ ສັບເພສັດຕາ ສຸກິຕາໂຫນຕຸ ສຸກິຕາໂຫນຕຸ ຂໍໃຫ້ສັດທັງຫຼາ ຍ ຂໍໃຫ້ສັດທັງຫຼາຍ ຈົ່ງເປັນສຸກເປັນສຸກເທີ ດ ເປັນສຸກເທີດ. ສາທຸ ເຂົ້າບ່ອນນັ່ງເດີ. ຕັ້ງຈິດຕັ້ງໃຈພາວະນາເດີ ບັດນີ້. ຂ້າພະເຈົ້າ ຂ້າພະເຈົ້າ ລະລຶກເຖິງ ລະລຶກເຖິງ ຄຸນພະພຸດທະເຈົ້າ ຄຸນພະພຸດທະເຈົ້າ ຄຸນພະທຳ ຄຸນພະທຳ ຄຸນພະສົງ ຄຸນພະສົງ ຄຸນບິດາມານດາ ຄຸນບິດາມານດາ ຄູບາອາຈານ ຄູບາອາຈານ ຈົ່ງມາດົນບັນດານ ຈົ່ງມາດົນບັນດານ ໃຫ້ໃຈຂອງຂ້າພະເຈົ້າ ໃຫ້ໃຈຂອງຂ້າພະເຈົ້າ ຈົ່ງລວມລົງເປັນສະມາທິ ຈົ່ງລວມລົງເປັນສະມາທິ. ພຸດໂທ ທຳໂມ ສັງໂຄ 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 ພຸດໂທ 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 ພຸດໂທ. ເອົາມືຊ້າຍວາງລົງເບົາໆ ແລ້ວເອົາມືຂວາຕາມລົງເບົາໆ ໃຫ້ຫາຍໃຈເຂົ້າຍາວໆ ຫາຍໃຈອອກຍາວໆ ຕັ້ງກາຍໃຫ້ຕົງໆ ຍືດຫຼັງໃຫ້ຂຶ້ນຕົງໆ. ດຳລົງສະຕິສະເພາະໜ້າ ໃຫ້ກຳນົດພຸດໂທ ພຸດໂທ. ພຸດໂທ. ຫຼັບຕາເບົາໆ ເຮັດໃຈໃຫ້ສະຫງົບ ສະຫງົບ ໃຫ້ລົມເຢັນ. ມື້ນີ້ອອກຕົນຍາດໂຍມ ຕັ້ງຈິດມາແຕ່ໄກ ຕັ້ງໃຈມາແຕ່ເຮືອນແຕ່ຊານ ເພື່ອທີ່ຈະມາຖືສິນ ປະຕິບັດທຳ ສວດມົນພາວະນາ ຢູ່ທີ່ວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຮົາໄດ້ຕັ້ງຈິດຕັ້ງໃຈສວດມົນແລ້ວ, ຕັ້ງຈິດຕັ້ງໃຈເດີນຈົງກົມ, ຕັ້ງຈິດຕັ້ງໃຈນັ່ງສະມາທິພາວະນາ. ເຮົາໄດ້ເດີນຈົງກົມເມື່ອກີ້ນີ້ ເຮົາໄດ້ພິຈາລະນາຫຍັງແດ່? ບາງຄົນກໍພຸດໂທ ພຸດໂທ, ບາງຄົນກໍພິຈາລະນາພຸດໂທ ພຸດໂທ, ບາງຄົນກໍຫຼຽວຊ້າຍຫຼຽວຂວາ, ບາງຄົນກໍພິຈາລະນາ ໂອ້ຍ ຢາກມີເງິນເດ້ ຈະໄດ້ເປັນເຈົ້າພາບປູກະໂລ້ ປູກະເບື້ອງ ປູກະໂລ້ ຜືນເດີນຈົງກົມນີ້ຄືຊິໄດ້ບຸນນໍ. ບາງຄົນກໍເດີນໄປ ພິຈາລະນາໄປ. ພະອາຈານກໍພິຈາລະນາຢູ່ໃດ໋. ພະອາຈານກໍ ເອ ຊິເຮັດຈັ່ງໃດນໍ ຊິໄດ້ມີປັດຈຸປັດໄຈ ມີເຈົ້າພາບເຈົ້າສັດທາ ກະເບື້ອງກະໂລ້ ປູງາມໆ ພໍ່ອອກແມ່ອອກເດີນຈົງກົມ ຄືຊິຄັກ. ເດີນຈົງກົມນັ່ງສະມາທິຄືຊິຄັກ. ເດີນຈົງກົມພິຈາລະນາ ເອົາຕີນເອົາເທົ້ານີ້ໄປຢຽບນຸ້ມໆ ບໍ່ໄດ້ລະມັດ ບໍ່ໄດ້ລະວັງ ບໍ່ໄດ້ລະແວງກ້ອງຫອກກ້ອງຫີນນະ. ດຽວອາທິດໜ້າພະອາຈານຊິອະທິຖານ ອະທິຖານ ຕັ້ງຈິດອະທິຖານ ປູກະໂລ້ ປູກະເບື້ອງ. ມື້ນີ້ກໍໄປຖາມແລ້ວ ກະໂລ້ກະເບື້ອງ ໄປຖາມແລ້ວ ແກັດໜຶ່ງ ແກັດລະ 220,000 220,000 210,000 ແກັດໜຶ່ງມີສີ່ແຜ່ນ ແກັດລະ 220,000 ໃຊ້ປະມານເກືອບ 1000 ແກັດ ໃຊ້ເກືອບ 1000 ແກັດ ໂຍມພໍ່ໂຍມແມ່. 1000 ແກັດ ໃຊ້ນະ 1000 ແກັດ ພະອາຈານກໍເອົາ 1000 ກັບ 1000 1000 ແກັດນີ້ມີ 4000 ແຜ່ນ 4000 ແຜ່ນນີ້ຕົກເປັນເງິນຢູ່ປະມານ 220 ລ້ານກີບ. ສາທຸ ພະພຸດທະເຈົ້າທັງຫຼາຍ, ພະທຳມະເຈົ້າທັງຫຼາຍ, ພະສັງຄະເຈົ້າທັງຫຼາຍ, ຂໍໃຫ້ມີເຈົ້າພາບ, ຂໍໃຫ້ມີເຈົ້າສັດທາເນາະ, ອອກຕົນຍາດໂຍມເນາະ, ອະທິຖານສວດມົນໃສ່ກັນ. ຖ້າມີພໍ່ອອກແມ່ອອກມາສວດມົນມາພາວະນາແບບນີ້ທຸກມື້ທຸກມື້ນະ, ພະອາຈານວ່າບໍ່ເກີນ 3 ທິດ ໜ້າຈະກ່ອນເຂົ້າພັນສານີ້ສຳເລັດນະ. ຍ້ອນຫຍັງ? ຍ້ອນບຸນ, ຍ້ອນບາລະມີແມ່ອອກ. ຖ້າເຮົາເຮັດເຮົາທຳນີ້ ເທວະດາພຸ້ນໄດ໋ເພິ່ນເບິ່ງ. ເທວະດາເພິ່ນກໍຮ້ອນ ເພິ່ນກໍຮົນວ່າ ໂອ້ຍ ເຫັນຄົນມານັ່ງສະມາທິ ເຫັນຄົນມາຈຳສິນ ເຫັນຄົນມາປະຕິບັດທຳຢູ່ວັດປ່າບຸນນະລິນນາຄາລາມ ບ້ານນາຍາງ ເມືອງນາຊາຍທອງ ນະຄອນຫຼວງວຽງຈັນ ແລ້ວອົດບໍ່ລົ້ນທົນບໍ່ໄຫວ ໄປດຶງເອົາເສດຖີໃຈບຸນ ໄປດຶງເອົານາຍທຶນໃຈດີມາຮັບເປັນເຈົ້າພາບກະໂຫຼກະເບື້ອງໃຫ້ ປູໃຫ້ງາມໆ. ຂ້ອຍອາດຈະບໍ່ມີເວລ່ຳເວລາມາສວດມົນມາພາວະນາ ແຕ່ກໍເອົາເຖາະ ຍົກໃສ່ເກົ້າເທົ້າໃສ່ຫົວ ອະທິຖານ. ເຫັນເຂົາເຈົ້າມານັ່ງສະມາທິ ເຫັນເຂົາເຈົ້າມາພາວະນາ ກໍເປັນບຸນແລ້ວ. ຍາພໍ່ຍາຕາ ຄູບາອາຈານເພິ່ນເວົ້າວ່າ ເຮົາອາດຈະບໍ່ໄດ້ມາສວດມົນ ແຕ່ເຮົາໄດ້ເສຍສະຫຼະຊັບສົມບັດນັ້ນ ຊື້ວັດຖຸອຸປະກອນມາເຮັດມາທຳມາສ້າງມາສາ ເຮົາກໍມີສ່ວນບຸນລະ. ຄືເຈົ້າພາບເຈົ້າສັດທານີ້ ເພິ່ນບໍລິຈາກທຸກສິ່ງທຸກຢ່າງມາ ເຮົາໄດ້ເຮັດໄດ້ທຳ. ເຂົາເຈົ້າອາດຈະບໍ່ໄດ້ມາສວດມົນ ເຂົາເຈົ້າອາດຈະບໍ່ໄດ້ມາພາວະນານຳເຮົາ ແຕ່ເຂົາເຈົ້າກໍໄດ້ບຸນນຳເຮົາ. ຍ້ອນຫຍັງ ພໍ່ອອກແມ່ອອກ? ຍ້ອນວ່າເຂົາເຈົ້າໄດ້ມີຈິດສັດທາ ຍົກໃສ່ເກົ້າເທົ້າໃສ່ຫົວ ອະທິຖານເປັນບຸນເປັນກຸສົນ ເປັນບຸນເປັນບາລະມີແລ້ວ ມອບເຄນເວນຖວາຍວັດ ຍົກໃສ່ເກົ້າເທົ້າໃສ່ຫົວ ອະທິຖານ ເປັນບຸນ ເປັນບຸນເປັນກຸສົນ. ຈັ່ງຊີ້ລະ ບຸນກໍຄືຈັ່ງຊີ້ລະ ພໍ່ອອກແມ່ອອກ. ບຸນນີ້ເຫັນທັນຕາໄດ໋ນີ້ ບຸນໃດ໋ເຮົາໄດ້ນັ່ງບ່ອນດີໆ ບຸນໃດ໋ທີ່ເຮົາໄດ້ເຫັນມີສະຫວ່າງແສງໄຟ ບຸນໃດ໋ທີ່ເຮົາຍັງມີພະພຸດທະຮູບໄດ້ກາບໄດ້ໄຫວ້ ເປັນບຸນໃດ໋ທີ່ເຮົາຍັງມີພໍ່ແມ່ຄູບາອາຈານໄດ້ພາສວດມົນຖືສິນປະຕິບັດທຳນະ. ຖ້າມີກະໂຫຼກະເບື້ອງມາປູໃສ່ ມີອາສະນະ ມີທີ່ຮອງນັ່ງ ມີບ່ອນພັກບ່ອນອາໄສໃສ່ ນັ່ງສະມາທິສວດມົນ ແຮ່ງຄັກ ແຮ່ງເປັນບຸນຄັກກວ່ານີ້. ແຕ່ຈັ່ງໃດກໍຢ່າເດີ ໂຍມພໍ່ໂຍມແມ່ໂຍມພີ່ ໃຫ້ອົດໃຫ້ທົນ ຄືຊິອີກບໍ່ດົນ ຄືຊິອີກບໍ່ນານລະ ດຽວກໍມີເສດຖີໃຈບຸນ ນາຍທຶນໃຈດີ ເພິ່ນໄດ້ຟັງທາງເຟສບຸກ ເພິ່ນໄດ້ຟັງທາງໄລຟ໌ສົດ ເພິ່ນອົດບໍ່ລົ້ນທົນພົນບໍ່ໄຫວ ເພິ່ນຢາກໄດ້ບຸນຢາກໄດ້ກຸສົນ ເພິ່ນກໍດຽວກໍຫອບລູກຫອບຫຼານ ເທວະດາເພິ່ນກໍຊິໄປບອກຜູ້ເສດຖີໃຈບຸນ ນາຍທຶນໃຈດີ ມາຮັບເປັນເຈົ້າພາບ ມາຮັບເປັນເຈົ້າສັດທາ ປູກະໂຫຼກະເບື້ອງໃຫ້ ໃຫ້ສວຍສົດງົດງາມ ປະດັບປະດາວັດວາ ເປັນການປະດັບບຸນ ເປັນການປະດັບບາລະມີ. ໂດຍສະເພາະພໍ່ຄ້າຊາວຂາຍ ໂດຍສະເພາະຜູ້ເຮັດຂ້າລາຊະການ ເພາະວ່າຫຍັງ? ເປັນການປູໃຫ້ຄົນໄດ້ຢຽບ ໃຫ້ຄົນໄດ້ນັ່ງສະມາທິ ໃຫ້ໄດ້ຄົນມາຂໍພອນສວດມົນຖືສິນປະຕິບັດທຳ ເປັນບຸນເປັນບາລະມີເຂົາເຈົ້າ. ເພາະສະນັ້ນແລ້ວ ໂຍມພໍ່ໂຍມແມ່ໂຍມພີ່ທັງຫຼາຍ ໃຫ້ອົດໃຫ້ທົນເດີ ໃຫ້ສວດມົນໃຫ້ພາວະນາ. ອີກບໍ່ດົນອີກບໍ່ນານ ແລ້ວກໍຊິໄດ້ປູກະໂຫຼປູກະເບື້ອງງາມໆ. ຖ້າເບິ່ງມື້ອື່ນນີ້ ພະອາຈານເວົ້າໃນໄລຟ໌ສົດນີ້ ຖ້າເບິ່ງມື້ອື່ນນີ້ຊິໄດ້ຈັກກ່ອງ? ຖ້າໄດ້ຮອດ 10 ແກັດນີ້ ພະອາຈານກໍສັ່ງມາໂລດແຫຼະເນາະ. ບອກອາຈານບໍ່ຫຼາຍ ໂທໃຫ້ເຂົາເຈົ້າຈອງແລ້ວ. ພະອາຈານນີ້ບໍ່ມີເງິນ ແຕ່ອະທິຖານບຸນ ອະທິຖານບາລະມີ ພໍ່ອອກແມ່ອອກເຫັນອົກເຫັນໃຈ ພໍ່ອອກແມ່ອອກມີຈິດສັດທາ ໄດ້ນ້ອມນຳມາຖວາຍເປັນຂອງສົງ ເປັນຂອງວັດ. ເປັນບຸນເປັນກຸສົນ ເປັນບຸນເປັນບາລະມີ. ນີ້ລະພໍ່ອອກແມ່ອອກເອີຍ ໄດ້ເບິ່ງໄດ້ເຫັນນຳກັນ ສ້າງສາພັດທະນາວັດວາໃຫ້ຈະເລີນ ສ້າງສາວັດວາເປັນບ່ອນທີ່ກາບທີ່ໄຫວ້ ຈັ່ງຊີ້ລະ ຄືພະອາຈານບອກຫັ້ນນະ. ໄດ້ມາເຫັນກໍພູມອົກພູມໃຈ. ໂອ້ ເງິນກູຢູ່ທາງໃດນໍ ເງິນຂ້ອຍຢູ່ທາງໃດ? ມາເບິ່ງ ໂອ້ ເງິນຂ້ອຍປ່ຽນເປັນອິດເປັນປູນ ເປັນຫີນເປັນຊາຍ. ເງິນກູຫາໂດຍຢາດເຫື່ອແຮງງານມາ ໄດ້ຍົກສະເກົ້າເທົ້າໃສ່ຫົວ ມາເບິ່ງມາເຫັນແລ້ວ ເຫັນແຕ່ອິດ ເຫັນແຕ່ປູນ ເຫັນແຕ່ຊາຍ ເຫັນດິນຈີ່ຊີມັງ ເຫັນເປັນສາລົງສາລາຂຶ້ນມາແລ້ວ ໂອ້ ພູມອົກພູມໃຈເດ້. ນັ້ນໆໆໆ ເປັນບຸນເຮົາລະໃດ໋. ເປັນບຸນເປັນກຸສົນ ເປັນບຸນເປັນບາລະມີເຮົາແລ້ວໃດ໋ ທີ່ເຮົາໄດ້ເຮັດໄດ້ທຳເນາະ ໂຍມພໍ່ໂຍມແມ່ໂຍມພີ່. ບໍ່ເສຍດາຍ ເຂົາເອີ້ນວ່າບໍ່ເສຍດາຍ. ຍ້ອນຫຍັງ? ຍ້ອນເຫັນຈາກພື້ນທີ່ໂລ່ງໆເນາະ ຈາກພື້ນທີ່ບໍ່ມີຫຍັງ ຈາກທີ່ພື້ນທີ່ໂລ່ງໆ ພະອາຈານມາແລກໆ ບ່ອນເຮົານັ່ງນີ້ນະ ບໍ່ມີຫຍັງໃດ໋ ໂຍມພໍ່ໂຍມແມ່. ແຕ່ພະອາຈານກໍປ່ຽນຈາກພື້ນທີ່ໂລ່ງໆ ມາເປັນລານທຳ ມາເປັນບ່ອນໃຫ້ໂຍມພໍ່ໂຍມແມ່ໄດ້ສວດມົນ ໄດ້ຖືສິນ ໄດ້ປະຕິບັດທຳພາວະນາ. ປ່ຽນພື້ນທີ່ໂລ່ງໆ ໄດ້ເປັນບ່ອນກາບບ່ອນໄຫວ້ສັກກາລະບູຊາ ແນ່ ທີ່ເພິ່ງທາງຈິດທາງໃຈ ພຸດທັງ ທຳມັງ ສັງຄັງ ສະລະນັງ ຄັດສາມິ ໄດ້ມີບ່ອນກາບບ່ອນນົບບ່ອນໄຫວ້ ລະນຶກນຶກເຖິງພະພຸດທະເຈົ້າ ພະທຳ ພະສົງ ພໍ່ແມ່ຄູບາອາຈານ ແນ່ໆ. ບາງຄົນກໍຕັ້ງຈິດຕັ້ງໃຈມາຂໍພົງຂໍພອນ ຂໍເພິ່ງບຸນ ຂໍເພິ່ງບາລະມີ ເປັນບຸນເປັນກຸສົນແທ້ໆ. ປັດຈຸປັດໄຈ ພໍ່ອອກແມ່ອອກໄດ້ມາກິນມາທານ ໄດ້ຍົກໃສ່ເກົ້ານາເທົ້າໃສ່ຫົວ ອະທິຖານບຸນ ອະທິຖານບາລະມີ. ເຮົາມີໜ້ອຍ ເຮົາກໍຮ່ວມຕາມກຳລັງສັດທາ. ຢ່າໝິ່ນເງິນໜ້ອຍ ຢ່າກ້ອຍວາສະໜາເນີ ພໍ່ອອກແມ່ອອກເອີຍ. ໄດ້ກິນໄດ້ທານແລ້ວ ຍົກໃສ່ເກົ້າເທົ້າໃສ່ຫົວ. ຢ່າງບາງຄົນກໍເນາະ ມີ 10 ມີ 20 ກໍ ໂອ້ຍ ຂ້າພະເຈົ້າຊື້ຈັ່ງຊັ້ນຈັ່ງຊີ້ ອະທິຖານ ຍົກໃສ່ເກົ້າເທົ້າໃສ່ຫົວ ຂໍໃຫ້ຂ້າພະເຈົ້າມີຄວາມສຸກ ມີຄວາມຈະເລີນ ໃຫ້ມີໂຊກ ໃຫ້ມີລາບ ໃຫ້ມີສຸຂະພາບແຂງແຮງ ໃຫ້ຫາຍເຈັບ ໃຫ້ຫາຍປ່ວຍ ໃຫ້ຫາຍໄຂ້ ໃຫ້ປະສົບຜົນສຳເລັດໃນໜ້າທີ່ຕຳແໜ່ງການງານ ໃຫ້ລູກໃຫ້ຫຼານໄດ້ຈະເລີນຈະເລີນ ຄ້າຂາຍຫງາຍມື ເຮັດວຽກເຮັດງານອັນໃດກໍຂໍໃຫ້ຂຶ້ນໃຫ້ເກີນ ໃຫ້ຢູ່ຊຸ່ມກິນເຢັນ ໃຫ້ເງິນໄຫຼນອງ ໃຫ້ທອງໄຫຼມາ ຄ້າຂາຍຢ່າຕິດຢ່າຂັດ ຢ່າສັບຢ່າສົນ ຜູ້ໃດທີ່ບຽດບຽນກໍຂໍໃຫ້ລະງັບກັບຫາຍ. ໄປຄ້າໄປຂາຍກັບຜູ້ບໍ່ທ່ວງບໍ່ທັນກໍເອົາໃຫ້ທ່ວງໃຫ້ທັນ ຜູ້ເປັນໜີ້ເປັນສິນກໍໃຫ້ມາສົ່ງຄືນ ຜູ້ບໍ່ມີໂຊກບໍ່ມີລາບກໍໃຫ້ມີໂຊກມີລາບ ອະທິຖານ ນີ້ໆ ອະທິຖານ. ພະພຸດທະເຈົ້າບອກວ່າ ທານະ ອະທິຖານ ອະທິຖານບາລະມີ ອະທິຖານະບາລະມີ ນີ້ ເຮົາອະທິຖານໄດ້ ໂຍມພໍ່ໂຍມແມ່. ແຫ່ງຈິດອະທິຖານ ຖ້າຜູ້ໃດຈິດເປັນບຸນ ຈິດເປັນກຸສົນ ຈິດເປັນບາລະມີ ເທວະດາເພິ່ນຮັບເພິ່ນຮູ້ນາ. ເພາະສະນັ້ນແລ້ວ ໂຍມພໍ່ໂຍມແມ່ໂຍມພີ່ເອີຍ ປັດຈຸປັດໄຈທີ່ໄດ້ກິນໄດ້ທານ ໄດ້ຍົກໃສ່ເກົ້າເທົ້າໃສ່ຫົວ ໄດ້ໃສ່ຂັນໄດ້ໃສ່ນັ້ນ ພະອາຈານກໍເອົາມາສ້າງ ເອົາມາສາ ເອົາມາພັດທະນາວັດວານີ້ໃຫ້ຈະເລີນເນາະ. ເພາະວ່າວັດເຮົານີ້ກໍສ້າງມາໄດ້ຄົບ 1 ປີແລ້ວ. ຈາກພື້ນທີ່ໂລ່ງໆ ກໍມີສາລົງສາລາ ມີບ່ອນກາບບ່ອນໄຫວ້ ແນ່ ເປັນບຸນເປັນກຸສົນ. ປັດຈຸປັດໄຈນີ້ກໍໄດ້ມາຈາກໂຍມພໍ່ໂຍມແມ່ ຜູ້ທີ່ມາກິນມາທານ ຜູ້ທີ່ມາຮ່ວມໂອປະໂມທະນາ ຜູ້ເລັກຜູ້ນ້ອຍ ຜູ້ຮ້ອຍຜູ້ພັນ ຜູ້ໝື່ນຜູ້ແສນຜູ້ລ້ານ. ບາງຄົນເຂົາປະສົບຜົນສຳເລັດ ເຂົາກໍມາທານຫຼາຍ, ບາງຄົນເຂົາມີໂຊກມີລາບ ເຂົາເຈົ້າກໍມາທານຫຼາຍ. ກໍຄືພໍ່ອອກແມ່ອອກນີ້ລະ ຜູ້ໃດກໍຢາກກິນຢາກທານໝົດ, ເຖິງແມ້ນ້ອຍກໍໄດ້ກິນໄດ້ທານ, ເຖິງແມ້ຫຼາຍກໍໄດ້ກິນໄດ້ທານ, ໄດ້ຍົກໃສ່ເກົ້າເທົ້າໃສ່ຫົວ, ໄດ້ຕັ້ງຈິດອະທິຖານເປັນບຸນເປັນບາລະມີລະ. ເພາະສະນັ້ນແລ້ວ ປັດຈຸປັດໄຈທີ່ໂຍມພໍ່ໂຍມແມ່ໂຍມພີ່ໄດ້ກິນໄດ້ທານນີ້ ພະອາຈານຂໍອະນຸໂມທະນາບຸນນຳ. ພະອາຈານກໍຊິໄດ້ນຳປັດຈຸປັດໄຈນີ້ມາສ້າງມາສາ ມາພັດທະນາ ມາຂະຫຍາຍພື້ນທີ່ວັດອອກໃຫ້ຈະເລີນຈະເລີນ ເປັນທີ່ສັກກາລະບູຊາ ເປັນທີ່ກາບທີ່ໄຫວ້ ບ່ອນທີ່ປຶ້ງທາງຈິດທາງໃຈ ບ່ອນອອກຕົນຍາດໂຍມໄດ້ມາປຶ້ງພາອາໄສ ເປັນບຸນເປັນບາລະມີເນາະ. ຂໍອະນຸໂມທະນາບຸນນຳເດີ ອອກຕົນຍາດໂຍມທຸກຄົນທຸກທ່ານທີ່ໄດ້ມາໃນວັນນີ້ເນາະ. ຕັ້ງຈິດຕັ້ງໃຈນົບມືຂຶ້ນແລ້ວແຜ່ເມດຕາ. ສັບເພ ສັດຕາ ສັດຕາ ໂຫນຕຸ ອະເວລາ ສຸຂະຈີວິໂນ. ຂໍໃຫ້ສັດທັງຫຼາຍ ຈົ່ງເປັນຜູ້ບໍ່ມີເວນຕໍ່ກັນແລະກັນ, ຈົ່ງເປັນຜູ້ດຳລົງຊີບຢູ່ເປັນສຸກທຸກເມື່ອເທີດ. ກະຕັງ ປຸນຍັງ ພະລັງ ມະຍັງ ສັບເພ ພາຄີ ພະວັນຕຸ ເຕ. ຂໍໃຫ້ສັດທັງສິ້ນນັ້ນ ຈົ່ງ ເປັນຜູ້ ມີສ່ວນໄດ້ສະເຫວີຍຜົນບຸນ ອັນທີ່ຂ້າ ຂ້າພະເຈົ້າໄດ້ບຳເພັນແລ້ວນັ້ນເທີ້ນ. ສັບພີຕິໂຍ ວິວັດ ສັນຕຸ ສັບ ພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳ ທຸກຂະພັດຕາ ຈະ ນິທຸກຂະ ພະຍາ ພັດຕາ ຈະ ນິພະຍາ ໂສກະພັດຕາ ຈະ ນິໂສກາ ໂຫນຕຸ ສັບເພ ປິ ປານິໂນ ເອຕາວະຕາ ຈະ ອັມເມຫິ ສຳປະທາ ປຸນຍະສຳປະທາ ສັບເພ ເທວາ ອະນຸ ໂມທັນຕຸ ສາທຸ ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ ສຸປະຕິປັນໂນ ພະຄະວະ ໂຕ ສາວະກະສັງໂຄ ສັງຄັງ ນະມາມິ ສາທຸ. ລຳດັບຕໍ່ໄປ ຄະນະສົງໄດ້ຫັນໜ້າມາກາບພະອາວຸໂສພ້ອມພຽງກັນເດີ. ອັນຊະລີ ວັດທາ ອະພິວາດ ອັນຊະລີ ວັດທາ ອະພິວາດ ອັນຊະລີ ວັດທາ ອະພິວາດ ອັນຊະລີ ວັດທາ ອັນຊະລີ. ຕໍ່ໄປ ສາມະເນນໄດ້ພ້ອມພຽງກັນ ຄຸກເຂົ່າເຂົ້າ ດຽວຈົວເຂົ້າກ່ອນ. ຄະນະສົງພ້ອມກັນເດີລູກເດີ. ຄຸກເຂົ່າກັນທຸກອົງ. ພະອາຈານຂໍອະນຸຍາດປິດໄລລະເດີ. ຂໍໃຫ້ມີເຈົ້າພາບເຈົ້າສັດທາເປັນເຈົ້າພາບກະໂຫຼກກະເບື້ອງນຳກັນເນາະ. ສາທຸ.